ບອກເລີຍນະວ່າປັດຈຸບັນນີ້ປ່ຽນເປັນຄົນລະຄົນເລີຍ ທີ່ເພິ່ນໄດ້ໃສ່ໃນສ່ວນຂອງອາຫານເຊວເຂົ້າໄປໃນເລື່ອງຂອງຮ່າງກາຍເພິ່ນ ເຊິ່ງມື້ນີ້ທຸກທ່ານຈະໄດ້ຮັບຟັງແນ່ນອນເນາະ. ແຕ່ກ່ອນທີ່ຈະເລີ່ມງານ ຂ້າພະເຈົ້າຂໍແຈ້ງທຸກທ່ານເນາະ ກໍຄືເປີດກ້ອງ ປິດໄມເນາະ ເພື່ອບໍ່ເປັນການລົບກວນຕົວທ່ານເອງ ແລະທີ່ສຳຄັນກໍຄື ເພື່ອບໍ່ເປັນການລົບກວນວິທະຍາກອນ ໃຫ້ທຸກທ່ານປິດໄມໄວ້ເນາະ. ສ່ວນນີ້ປະຕິບັດຮ່ວມກັນເພື່ອໃຫ້ເປັນລະບົບລະບຽບໃນສ່ວນຂອງຫ້ອງປະຊຸມ. ອັນນີ້ກໍຈະເປັນໃນສ່ວນຂອງກົດທີ່ຂ້າພະເຈົ້າຢາກໃຫ້ທຸກທ່ານເຮັດ ແລະກໍປະຕິບັດນຳກັນ. ໂອເຄເນາະ ເພື່ອບໍ່ເປັນການຊັກຊ້າເສຍເວລາ ຢ່າງທີ່ບອກໄປວ່າມື້ນີ້ໃນສ່ວນຂອງສອງຫົວຂໍ້ ກໍຈະມີໃນເລື່ອງຂອງ ເຂົາເອີ້ນວ່າຫົວຂໍ້ທີໜຶ່ງກໍຄື Why Mannatech ແລະ Glycan ແລະຫົວຂໍ້ທີສອງກໍຈະເປັນໃນສ່ວນຂອງອີກໜຶ່ງເຄສທີ່ເພິ່ນຈະມາແບ່ງປັນປະສົບການໃນການໃສ່ອາຫານເຊວເຂົ້າໃນເລື່ອງຂອງການຮັກສາຕົວເພິ່ນ. ແຕ່ມື້ນີ້ເຮົາມາຟັງໃນສ່ວນຂອງຫົວຂໍ້ທີໜຶ່ງກ່ອນນະ ກໍຄືໃນສ່ວນຂອງ Why Mannatech ແລະ Glycan ເຊິ່ງແນ່ນອນຖ້າເວົ້າໃນເລື່ອງຂອງຄຳວ່າ Why ຄຳຖາມກໍຄື ເປັນຫຍັງ? ການທີ່ເຮົາຈະເຮັດຫຍັງກໍຕາມນີ້ ທຸກທ່ານ ມັນກໍຕ້ອງມີເຫດແລະຜົນ ຖືກບໍ່? ການທີ່ເຮົາຈະຕັດສິນໃຈ ຂໍອະນຸຍາດຊະ ການທີ່ເຮົາຈະຕັດສິນໃຈຮຽນສະຖາບັນໃດສະຖາບັນໜຶ່ງ ກໍຕ້ອງມີເຫດແລະຜົນຂອງການທີ່ຈະໄປຮຽນ. ການທີ່ຈະເປັນນັກຄ້າຂາຍ ກໍຕ້ອງມີເຫດແລະຜົນ. ການທີ່ຈະເຮັດອາຊີບນັ້ນອາຊີບນີ້ ກໍມີເຫດແລະຜົນຂອງໃຜຂອງມັນ. ແລ້ວທີ່ສຳຄັນຄືເຫດແລະຜົນນັ້ນຕ້ອງເປັນເຫດແລະຜົນທີ່ສະໜັບສະໜູນ ແລະເປັນສິ່ງທີ່ດີໃຫ້ກັບຕົວເຮົາເອງ. ມື້ນີ້ທຸກທ່ານທີ່ຢູ່ໃນຫ້ອງປະຊຸມອາດຈະມີທັງຄົນໃໝ່ເນາະ ທີ່ເຂົ້າມາຮ່ວມຮັບຟັງໃໝ່ ແລະກໍຈະມີບາງທ່ານທີ່ເຮັດທຸລະກິດ ແລະກໍຟັງໃນສ່ວນຂອງ Why Mannatech ມາແລ້ວ. ກໍຢາກໃຫ້ທຸກທ່ານຫາເຫດຜົນໃຫ້ກັບຕົນເອງວ່າ ເຫດຜົນແທ້ໆທີ່ເຮົາຈະຕັດສິນໃຈເຮັດໃນສ່ວນຂອງ Mannatech ນີ້ ມັນຄືເຫດຜົນໃດ? ເຊິ່ງມື້ນີ້ຂ້າພະເຈົ້າເອງກໍໄດ້ເຊີນນັກວິທະຍາກອນທີ່ເພິ່ນເອງມີປະສົບການໃນການເຮັດທຸລະກິດນີ້ມາແລ້ວຫຼາຍເດືອນເນາະ ເຊິ່ງເພິ່ນເອງກໍປະສົບຜົນສຳເລັດ. ເຊິ່ງຂ້າພະເຈົ້າຂໍກ່າວໃນສ່ວນຂອງອະດີດເພິ່ນກ່ອນ. ວິທະຍາກອນທ່ານນີ້ຈາກອະດີດເຄີຍເຮັດວຽກຢູ່ສະຖາບັນທະນາຄານມາແລ້ວບໍ່ຕ່ຳກວ່າ 15 ປີ. ແລ້ວຫຼັງຈາກນັ້ນເພິ່ນເອງກໍຕັດສິນໃຈອອກມາເຮັດທຸລະກິດສ່ວນໂຕ ກໍຄືເປັນຮ້ານບັນເທີງ BB Happy ແລະເຮັດສວນອາຫານ BB ຢູ່ໃນຂົງເຂດນະຄອນຫຼວງວຽງຈັນ. ແລະແນ່ນອນປະສົບການຂອງເພິ່ນນີ້ເຮັດທຸລະກິດເຄືອຂ່າຍມາແລ້ວບໍ່ຕ່ຳກວ່າ 10 ປີ. ເຊິ່ງມື້ນີ້ເພິ່ນເອງແລະເຮັດທຸລະກິດ Mannatech ແລະກໍປະສົບຜົນສຳເລັດ ແລະມື້ນີ້ເພິ່ນຈະມາແບ່ງປັນໃນສ່ວນຂອງຫົວຂໍ້ Why Mannatech ແລະ Glycan. ຖ້າທຸກທ່ານພ້ອມແລ້ວ ກົດຫົວໃຈຕ້ອນຮັບທ່ານ SED ສະໄຫວທອງ ສົມພັກດີເນາະ. ຂໍຮຽນເຊີນ. ຂໍນັບຖືເນາະ ທ່ານ PPD ບົວວັນ ໄຊຍະຄາມ ຜູ້ທີ່ແນະນຳໃຫ້ຂ້າພະເຈົ້າຮູ້ຈັກກັບ Mannatech ເນາະ. ກໍມີໂອກາດດີທີ່ໄດ້ມາເຈີກັນເນາະ. ທີ່ຈິງແລ້ວຂ້າພະເຈົ້າກໍເປັນຄົນໜຶ່ງທີ່ມັກຮັກສຸຂະພາບເນາະ, ຮັກສາສຸຂະພາບ ແລ້ວກໍເປັນຄົນໜຶ່ງທີ່ໃຝ່ຝັນທີ່ຢາກມີທຸລະກິດເປັນຂອງຕົວເອງ ທີ່ແບບທີ່ວ່າ ເຂົາວ່າເປັນທຸລະກິດທີ່ບໍ່ຈຳເປັນທີ່ເຮັດຕໍ່ເນື່ອງເນາະ, ເຮັດແລ້ວມັນສຳເລັດ ແລ້ວຈະເປັນ passive ເນາະ. ທີ່ມາຮູ້ຈັກກັບ Mannatech ເນີ້ຍ ຂ້າພະເຈົ້າກໍເຄີຍເປັນພະນັກງານຢູ່ທະນາຄານແຫ່ງໜຶ່ງມາ 15 ປີເນາະ. ແລ້ວເຮັດທຸລະກິດມັນອາດຈະມີລາຍໄດ້ຫຼາຍກວ່າກັບການເຮັດວຽກປະຈຳເນາະ. ທີ່ຈິງວຽກປະຈຳມັນກໍດີຢູ່ແລ້ວແຫຼະ, ບໍ່ແມ່ນວ່າບໍ່ດີທຸກທ່ານເນາະ. ທຸກຢ່າງມັນດີໝົດ, ຕ່າງແຕ່ວ່າມັນບໍ່ຕອບໂຈດກັບຊີວິດຂອງເຮົາແຄ່ນັ້ນເອງເນາະ. ຂ້າພະເຈົ້າກໍເລີ່ມເຮັດຢູ່ JDB ກໍແຕ່ປີ 90 ເນາະ, ປີ 1990 ຈົນຮອດປີ 2005 ທຸກທ່ານເນາະ, ໄດ້ 15 ປີພໍດີ. ແຕ່ເນື່ອງຈາກວ່າຈາກຄອບຄົວມີຢູ່ນຳກັນສອງຄົນ ກໍເກີດ ເຂົາຮ້ອງວ່າມີພະຍານຮັກເກີດຂຶ້ນມາສອງຫາສາມຄົນ, ເຮັດໃຫ້ຄອບຄົວຂອງເຮົາບໍ່ສາມາດລ້ຽງຄອບຄົວໄດ້ ວ່າຊັ້ນຊະໄປເນາະ. ຂ້າພະເຈົ້າກໍເລີຍຕັດສິນໃຈອອກມາເຮັດທຸລະກິດເປັນຂອງຕົວເອງເນາະ, ເປັນຂອງຕົວເອງ ມາເຮັດສາຍບັນເທີງ, ເຮັດຮ້ານອາຫານ, ເຮັດຮ້ານເທັກ BB Happy ເນາະ. ແຕ່ຕອນນີ້ມັນ ເຂົາວ່າກາຍເປັນຕຳນານໄປແລ້ວເນາະ ຕອນນີ້ເນາະ. ແຕ່ຂ້າພະເຈົ້າຍັງມີສວນອາຫານຢູ່ທີ່ແຂວງວຽງຈັນປັດຈຸບັນເນາະ. ແລ້ວສິ່ງສຳຄັນຕອນນີ້ນະ ຂ້າພະເຈົ້ານີ້ຈະດູແລ ແລະ ຮັກສາສຸຂະພາບ, ນັ້ນຄືຫຼັກໆທີ່ສຸດເນາະ, ທີ່ຫຼັກທີ່ສຸດທີ່ຂ້າພະເຈົ້າຕ້ອງການ ຫຼືວ່າທຸກທ່ານກໍຕ້ອງການຄືກັນບໍເນາະ? ກໍໜ້າຈະຕ້ອງການຄືກັນເນາະ. ເອົາ ທຸກທ່ານຕ້ອງການກົດຫົວໃຈມາໃຫ້ໄດ້ດູເນາະ. ເຂົາວ່າການຮັກສາສຸຂະພາບນີ້ເປັນສິ່ງສຳຄັນທີ່ສຸດ. ມີເງິນແສນເງິນລ້ານບໍ່ມີຄວາມໝາຍ ຖ້າຮ່າງກາຍບໍ່ແຂງແຮງເນາະ, ມັນຈະສຳຄັນທີ່ສຸດເລີຍ. ແຕ່ຮັກສາສຸຂະພາບແລ້ວ ມັນກໍຈະສ້າງໃຫ້ເປັນທຸລະກິດຂອງເຮົາຕື່ມໄປເນາະ. ແລ້ວຂ້າພະເຈົ້າກໍເປັນຄົນໜຶ່ງທີ່ວ່າບໍ່ຮູ້ຈັກກັບບໍລິສັດນີ້ເນາະ, ບໍລິສັດຄຳວ່າ Mannatech ຂ້າພະເຈົ້າບໍ່ຮູ້ເລີຍ. ແລະ ຂ້າພະເຈົ້າກໍບໍ່ຮູ້ກ່ຽວກັບວ່າ ກ່ຽວກັບ Glycan ເນາະ, ແຕ່ວ່າທ່ານ BPD ບົວວັນບອກຂ້າພະເຈົ້າວ່າ ມີງານສຳມະນາໜຶ່ງ ທີ່ຈະເປີດຂຶ້ນຢູ່ນະຄອນຫຼວງວຽງຈັນເນາະ. ນີ້ຄືຂອງວັນທີ່ສຳມະນາມື້ທຳອິດຢູ່ໃນນະຄອນຫຼວງວຽງຈັນເນາະ. ຂ້າພະເຈົ້າກໍຢາກຮູ້ກ່ຽວກັບວ່າໄກແຄລນມັນແມ່ນຫຍັງ. ຂ້າພະເຈົ້າບໍ່ຮູ້ ບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ເຫັນ ແຕ່ວ່າທ່ານບອກວ່າມັນເປັນຜະລິດຕະພັນຫຼໍ່ລ້ຽງເຊວເຮົາເນາະ ແລ້ວກໍບໍ່ແມ່ນອາຫານເສີມ ເພິ່ນວ່າເປັນອາຫານເຊວ. ແຮງຕື່ມຂ້າພະເຈົ້າແຮງຢາກຮູ້ ຢາກເຫັນ ເພາະວ່າສຸຂະພາບຂ້າພະເຈົ້າມັນບໍ່ຄືເມື່ອກ່ອນເນາະ. ໃນເມື່ອກ່ອນອາຍຸ 30 ປາຍຫາ 40 ປີ ໂອ້ ແຂງແຮງດີເນາະ ແຂງແຮງດີ ເນື່ອງຈາກວ່າເຮົາໃຊ້ກ່ຽວກັບ ເຂົ້າມາໃຊ້ຊີວິດຫຼາຍເກີນໄປ ໃຊ້ຊີວິດຫຼາຍເກີນໄປເນາະ. ກິນເຂົ້າແລ້ວກໍນອນ ນອນເດິກ ກິນເຫຼົ້າ ກິນເບຍ. ສິ່ງທີ່ຜົນໄດ້ຮັບ ຄືຜົນຕອບແທນຕໍ່ມາຂອງຂ້າພະເຈົ້າກໍຄື ມີໂລກເບົາຫວານເກີດຂຶ້ນເນາະ ຄວາມດັນກໍຂຶ້ນ ເບົາຫວານກໍຂຶ້ນ ໄຂມັນກໍຂຶ້ນ ທຸກສິ່ງທຸກຢ່າງເນາະ ມັນເກີດຈາກການເຮົາສ້າງເອົາເອງເທົ່ານັ້ນເນາະ. ເພາະສະນັ້ນ ມື້ນີ້ນະ ມື້ທີ່ທ່ານພີດີ ບົວວັນ ບອກວ່າ ມີບໍລິສັດແມນີເທັກ ມີອາຫານເສີມກ່ຽວກັບໄກແຄລນ ປົວລະດັບເຊວເນາະ ຂ້າພະເຈົ້າສົນໃຈທີ່ສຸດເລີຍເນາະ ສົນໃຈທີ່ວ່າຢາກຮູ້ ຢາກປົວຊີວິດຂອງຕົວເອງເນາະ ຢາກໃຫ້ຢູ່ນານໆ ວ່າຊັ້ນຊະເນາະ. ຂ້າພະເຈົ້າກໍເລີຍເຂົ້າໄປຮ່ວມກັບວັນເດສຳມະນາເນາະ. ໃນມື້ນັ້ນນະ ຈະມີຄົນເຂົ້າຢູ່ປະມານ 40-50 ຄົນ ປະມານນີ້ທຸກທ່ານເນາະ. ຂ້າພະເຈົ້າກໍໄປຟັງ ຟັງແລ້ວກໍຮູ້ສຶກວ່າ ຂ້າພະເຈົ້າເລີ່ມເປີດໃຈ ເລີ່ມເປີດໃຈ ເພາະວ່າມັນຈະມີຫຼາຍວິທະຍາກອນທີ່ຂຶ້ນມາເວົ້າເນາະ ຄົນທີ່ເປັນມະເຮັງຕັບກໍດີເນາະ ຄົນທີ່ເປັນພູມແພ້ ຫຼືວ່າເປັນໂລກເບົາຫວານເນາະ ຄືຂ້າພະເຈົ້າກໍເປັນເລື່ອງຂອງລີ້ນເນາະ. ດັ່ງນັ້ນຂ້າພະເຈົ້າຈຶ່ງຕັດສິນໃຈສຶກສາເນາະ ທຸກທ່ານ. ຂ້າພະເຈົ້າເຊື່ອວ່າການເລືອກເຮັດທຸລະກິດເຄືອຂ່າຍນີ້ນະ ກໍຫຼາຍທ່ານອາດຈະ ກໍຈະເລືອກ ກໍຈະໄດ້ເຈີມາແລ້ວແຫຼະເນາະ ແຕ່ວ່າຜ່ານມາເຮົາກໍເຄີຍ ສຳລັບຕົວຂ້າພະເຈົ້າກໍເຄີຍເຮັດແຫຼະທຸລະກິດເຄືອຂ່າຍ ທຸລະກິດເຄືອຂ່າຍຜ່ານມາເນາະ ກໍຜ່ານເວລາມາເປັນ 10 ປີ ແລ້ວກໍເຮັດໃຫ້ຊີວິດຂອງເຮົາກໍດີຂຶ້ນ ດີຂຶ້ນ ສຸຂະພາບກໍດີຂຶ້ນ ບໍ່ແມ່ນບໍ່ດີເດ້ທຸກທ່ານ ມັນກໍດີຂຶ້ນຕາມລຳດັບຢູ່ເນາະ ແຕ່ວ່າເນື່ອງຈາກວ່າບໍລິສັດແມນີເທັກນີ້ມັນເປັນບໍລິສັດທີ່ມີອາຫານເຊວເນາະ ບໍ່ແມ່ນອາຫານເສີມ ທີ່ເຮັດໃຫ້ພິສູດມາແລ້ວຫຼາຍໆຄົນທີ່ປະສົບຄວາມສຳເລັດ ແລ້ວກໍເຮັດໃຫ້ຫຼາຍໆຄົນທີ່ດີເນາະ ຫຼັງຈາກມີພະຍາດປະຈຳໂຕຕົວເອງກໍດີຂຶ້ນ. ເພາະສະນັ້ນ ຂ້າພະເຈົ້າຈຶ່ງຕັດສິນໃຈມາສຶກສາ. ແນ່ນອນແລ້ວ ລະການເລືອກເຮັດທຸລະກິດເຄືອຂ່າຍນີ້ ຂ້າພະເຈົ້າກໍວ່າຄົນໜຶ່ງແຫຼະ ແຕ່ກໍຈະບໍ່ເຮັດອີກລະເລື່ອງເຄືອຂ່າຍເນາະ ເພາະວ່າເຮົາຮູ້ແລ້ວວ່າເຄືອຂ່າຍມັນເປັນແນວໃດ ແຕ່ວ່າມາເຫັນທ່ານພີດີບອກວ່າເປັນທຸລະກິດທີ່ດີລະດັບໂລກ ແລ້ວກໍສິນຄ້າທີ່ດີລະດັບໂລກເນາະ ຂ້າພະເຈົ້າຈຶ່ງຕັດສິນໃຈມາສຳຜັດດ້ວຍຕົວເອງ ມາດ້ວຍຕົວເອງ ຢາກໃຫ້ຕົວເອງຮັບຮູ້ວ່າສິນຄ້າມັນເປັນແນວໃດແດ່ເນາະ ຂ້າພະເຈົ້າຈຶ່ງເລືອກ ແລ້ວກໍລວມທັງຕົວທ່ານ ຂ້າພະເຈົ້າເຊື່ອວ່າ ການເລືອກເຮັດທຸລະກິດເຄືອຂ່າຍນີ້ນະ ທຸກທ່ານຈະຕ້ອງເລືອກຢູ່ແລ້ວເນາະ ເລືອກຢູ່ໝ່ອງໃດທຸກທ່ານ ການເຮັດທຸລະກິດເຄືອຂ່າຍ ບໍ່ແມ່ນເຮົາຈະເຮັດສຸ່ມສີ່ສຸ່ມຫ້າເນາະ ເຮັດມາແລ້ວເຮັດໂລດ ເຮັດມາແລ້ວເຮັດໂລດ ບໍ່ແມ່ນ. ຂ້າພະເຈົ້າກໍຄົນໜຶ່ງເປັນຄົນທີ່ເລືອກເນາະ ອັນດັບແລກນີ້ ຂ້າພະເຈົ້າຄືເລືອກບໍລິສັດ ເລືອກບໍລິສັດຊະກ່ອນເນາະ ບໍລິສັດນັ້ນມີຄວາມໝັ້ນຄົງບໍ່ ບໍລິສັດມີຄວາມໝັ້ນຄົງ ມັນສັດຊື່ຕໍ່ກັບອົງກອນບໍ່ ອັນນັ້ນຄືສິ່ງສຳຄັນທີ່ສຸດເນາະ ແລ້ວຕໍ່ມາກໍຄືຜະລິດຕະພັນສິນຄ້າ ສິນຄ້າທີ່ມັນຕອບໂຈດໃຫ້ກັບຜູ້ບໍລິໂພກບໍ່ເນາະ ໃຊ້ແລ້ວເຫັນຜົນບໍ່ ອັນນີ້ສຳຄັນທີ່ສຸດ. ບໍລິສັດຈະຍ່າງໄປຕໍ່ໄດ້ ຈະເດີນໄປຕໍ່ໄດ້ ມັນກໍຄື ຫຼັກໆກໍຄືຜະລິດຕະພັນແຫຼະ ແລ້ວກໍບໍລິສັດກໍສຳຄັນຄືກັນນັ້ນແຫຼະເນາະ ທຸກທ່ານເນາະ ແລ້ວໂຄງສ້າງການຈັດຈຳໜ່າຍ ແລະ ຜົນຕອບແທນຂອງບໍລິສັດນີ້ ມັນເໝາະສົມບໍ່ ການຈັດຈຳໜ່າຍຂອງເຂົາເຈົ້າສະດວກບໍ່ ໂຕນີ້ສຳຄັນເນາະ ແລ້ວກະຕໍ່ມາກໍຄືວິໄສທັດທາງທຸລະກິດ ມີວິໄສທັດຂອງທຸລະກິດ ໝາຍຄວາມວ່າມີການຂະຫຍາຍໂຕ ມີການວິໄຈ ມີການຂະຫຍາຍໄປຫຼາຍໆປະເທດເນາະ ດ້ວຍສິນຄ້າ ດ້ວຍໂຕຂອງມັນເອງ ໂຕນີ້ເປັນເລື່ອງທີ່ສຳຄັນທີ່ສຸດເນາະ. ເພາະສະນັ້ນ ໜຶ່ງໃນຫັ້ນ ຂ້າພະເຈົ້າມາເບິ່ງແລ້ວ ແມນີເທັກນີ້ ຢູ່ໃນສີ່ຂໍ້ນີ້ ຖືວ່າມັນຄົບເນາະ. ທີນີ້ ຂ້າພະເຈົ້າຈຶ່ງມາສຶກສາວ່າ ຄວາມໄດ້ປຽບໃນເຊີງການແຂ່ງຂັນຂອງແມນີເທັກນີ້ນະ ມັນຕ່າງກັນຫຼາຍ ຕ່າງຫຼາຍໆບໍລິສັດ. ເຊັ່ນວ່າ ບໍລິສັດແມນີເທັກນີ້ ມັນຈະມີເທັກໂນໂລຊີເນາະ ມີວິໄສທັດ ແລ້ວກະເຂົາວ່າມີສິດທິບັດທີ່ເປັນເອກະລັກສະເພາະຕົວ ແລະ ເໜືອກວ່າຄູ່ແຂ່ງ ໃນດ້ານເທັກໂນໂລຊີຂອງໄກແຄນເນາະ ເພາະບໍລິສັດອື່ນມັນບໍ່ມີເລື່ອງກ່ຽວກັບໄກແຄນເນາະ. ອັນນີ້ຄືທີ່ເປັນຄູ່ແຂ່ງ ເປັນຕົວເອກຂອງບໍລິສັດແມນີເທັກເລີຍ ບໍ່ມີບໍລິສັດໃດສາມາດຈະໄປເປັນຄູ່ແຂ່ງໃຫ້ກັບເຮົາໄດ້ ວ່າຊີ້ຊະເນາະ. ແລະກະຜະລິດຕະພັນມີຄຸນນະພາບສູງ ຜ່ານການຮັບຮອງທາງວິທະຍາສາດເນາະ ເປັນແບຣນລະດັບໂລກ ທີ່ມີປະຫວັດຄວາມສຳເລັດໃນຫຼາຍປະເທດທົ່ວໂລກ. ນີ້ແຫຼະສຳຄັນທີ່ຂໍ້ໄດ້ປຽບຂອງແມນີເທັກເນາະ. ແລ້ວຄຳຖາມຄືວ່າ ແລ້ວບໍລິສັດອື່ນລະຊະ? ບໍລິສັດອື່ນເຂົາກໍວ່າຂອງເຂົາດີ ແຕ່ເຮົາບໍ່ຮູ້ເນາະ ເພາະວ່າທຸກໆບໍລິສັດຜ່ານມາທີ່ຂ້າພະເຈົ້າເຫັນນີ້ ກ່ອນຊິກິນສິນຄ້ານີ້ກໍກິນໄປເລີຍ ຖາມວ່າດີບໍ່ ບໍ່ດີ ດີຫຼືບໍ່ດີກໍບໍ່ຮູ້ແຫຼະ ຮູ້ແຕ່ວ່າຄົນເວົ້າເອົາວ່າມັນດີ. ແຕ່ແມນີເທັກນີ້ ຂ້າພະເຈົ້າເຊື່ອຢູ່ຈຸດໜຶ່ງ ເຊື່ອທາງວິທະຍາສາດເນາະ ເຊື່ອຢູ່ໃນຫ້ອງແລັບ ເພາະວ່າກ່ອນກິນສິນຄ້າ ກ່ອນກິນຜະລິດຕະພັນຂອງເຂົາເຈົ້ານີ້ ເຂົາຕ້ອງໃຫ້ມີຜົນວິເຄາະອອກມາຈາກຫ້ອງແລັບ ກໍຄືຜົນກວດເລືອດຂອງເຮົາເອງເນາະ ແລ້ວທາງບໍລິສັດເພິ່ນຈຶ່ງໃຫ້ກິນເນາະ. ນີ້ຄືສິ່ງສຳຄັນທີ່ສຸດ. ແລ້ວແມນີເທັກນີ້ຕັ້ງຂຶ້ນຢູ່ເມືອງໃດ? ຕັ້ງຂຶ້ນຢູ່ເມືອງດາລັດເນາະ ສະຫະລັດອາເມລິກາ ແຕ່ປີ 1994 ຈົນເຖິງປີນີ້ ດຳເນີນທຸລະກິດທີ່ມີເທັກໂນໂລຊີຕົ້ນທາງສຳລັບໄກແຄນມາແລ້ວ 30 ປີເນາະ. ປະເທດໄທນີ້ເປັນປະເທດທີ 27 ແຕ່ເປັນຫຍັງເຮົາຄືບໍ່ຮູ້? ກໍຍ້ອນວ່າມັນບໍ່ມີຄູ່ແຂ່ງເນາະ. ຄູ່ແຂ່ງ ເພາະບໍລິສັດໃດກໍບໍ່ສາມາດເອົາໄປເຮັດໄດ້ ບໍ່ເອົາໄປລອກລຽນແບບໄດ້ ເຮົາກໍເລີຍບໍ່ຮູ້ເນາະ. ປະເທດໄທເປັນປະເທດທີ 27 ສະແດງວ່າ 30 ປີນີ້ຂະຫຍາຍໄປເກືອບປີລະປະເທດເນາະ. ປະເທດທີ 28 ນີ້ອາດຈະເປັນປະເທດລາວແນ່ນອນ ດຽວຂ້າພະເຈົ້າວ່າອາດຈະເປັນປະເທດລາວແນ່ນອນ ເພາະວ່າຕອນນີ້ທຸລະກິດຂອງແມນີເທັກຢູ່ທີ່ລາວ ເຂົາກຳລັງບູມເນາະ ໂດຍສະເພາະຢູ່ທາງພາກເໜືອຂອງທ່ານສົມເພັດເນາະ ທາງທ່ານສົມເພັດ ທາງພາກໃຕ້ ໂອ້ໂຫ ສຸດຍອດເລີຍເນາະ. ແລ້ວກໍເຫັນຫຼາຍໆທ່ານນັ້ນແຫຼະ ຕັ້ງໃຈ ຂ້າພະເຈົ້າກໍຄົນໜຶ່ງທີ່ຕັ້ງໃຈເນາະ ທີ່ວ່າເຮັດທຸລະກິດນີ້ ເພື່ອຢາກໃຫ້ມີຕົວແທນຈຳໜ່າຍຢູ່ທີ່ປະເທດລາວເຮົາ. ແລ້ວບໍລິສັດແມນີເທັກນີ້ເປັນບໍລິສັດລະດັບໂລກຢູ່ແລ້ວເນາະ ມີການຈົດສິດທິບັດນີ້ຫຼາຍກວ່າ 140 ປະເທດຄືກັນ ທົ່ວໂລກເລີຍເນາະ. ຈົດທະບຽນໃນ NASDAQ ໃນປີ 1999. NASDAQ ນີ້ແມ່ນຫຍັງ? ຄືຕະຫຼາດຫຼັກຊັບເນາະ ທຸກທ່ານເນາະ ຕະຫຼາດຫຼັກຊັບ. ຕະຫຼາດຫຼັກຊັບນີ້ນະ ຖ້າບໍລິສັດໃດບໍລິສັດໜຶ່ງຢາກເຂົ້າໄປຊື້ຂາຍ ຫຼືວ່າຢາກໄປຂາຍ ເຂົາວ່າ IPO ຂາຍຫຸ້ນທຳອິດໃຫ້ກັບລູກຄ້າເນາະ ບໍລິສັດນັ້ນຕ້ອງເປີດເຜີຍສະຖານະທາງການເງິນ ແລະ ສະຖານະການບໍລິຫານຈັດການທຸກຢ່າງ ກຳໄລຂາດທຶນເນາະ ເພາະວ່າເປີດໃຫ້ມະຫາຊົນຮູ້ເນາະ ແລ້ວເຂົາຈັ່ງໃຫ້ເຂົ້າຕະຫຼາດ. ໃນຕະຫຼາດນີ້ ຕະຫຼາດ NASDAQ ນີ້ ມີຫຼາຍບໍລິສັດຍັກໃຫຍ່ດ້ວຍກັນທີ່ເຂົ້າໄປຢູ່ເນາະ ເຊັ່ນວ່າພວກ Google, Apple, Facebook ແລ້ວກະ Tesla ໃນນັ້ນລວມຢູ່ຫັ້ນຄືມີແມນີເທັກຂອງເຮົາເນາະ ລວມຢູ່ຕົວຫັ້ນ. ອັນນີ້ຄືສິ່ງສຳຄັນເລີຍ. ຂ້າພະເຈົ້າເຫັນມານີ້ ເລື່ອງກ່ຽວກັບ network marketing ນີ້ ບໍ່ມີບໍລິສັດໃດໄດ້ ໄດ້ເຂົ້າຕະຫຼາດຫຼັກຊັບເນາະ ມີແຕ່ບໍລິສັດດຽວນີ້ແຫຼະ ທີ່ຂ້າພະເຈົ້າຮູ້ມາເນາະ. ເພາະສະນັ້ນ ອັນຄຳວ່າວິໄສທັດກັບຄວາມໂປ່ງໃສຂອງບໍລິສັດ ຖືວ່າບໍ່ມີແນວຈະສົງໄສລະເນາະ. ທີນີ້ ອັນນີ້ກໍຄືເປັນໃບຢັ້ງຢືນເນາະ ສຳນັກງານສິດທິບັດ ແລະ ເຄື່ອງໝາຍການຄ້າຂອງສະຫະລັດອາເມລິກາ ຈົດທະບຽນ ຈົດສິດທິບັດໄວ້ໝົດທຸກຢ່າງ ບໍ່ວ່າຜະລິດຕະພັນໂຕໃດອອກມາເນາະ ເຂົາເຈົ້າຈະໄປຈົດສິດທິບັດ ເພາະວ່າເປັນ ເຂົາວ່າເປັນຫຍັງ ເປັນການດີໃຈຂອງບໍລິສັດໂດຍສະເພາະ. ນອກຈາກນີ້ ສະຖາບັນກວດສອບທີ່ດີທີ່ສຸດຂອງສະຫະລັດອາເມລິກາ ມີຜູ້ໄດ້ຮັບລາງວັນໂນເບວຫຼາຍກວ່າ 200 ຄົນ ເປັນສະມາຊິກ ແລະ ເປັນກຳມະການການກວດສອບວິໄຈຕ່າງໆທົ່ວໂລກ ໂດຍສະເພາະຄືໄກໂຄເນາະ ໃນສາຂາຂອງໄກໂຄມິກ ມີພື້ນຖານມາຈາກແອມໂບໂທດຂອງແມນີເທັກ. ອັນນີ້ເປັນສິນຄ້າຂອງແມນີເທັກເນາະ ຕົວແລກເນາະ ແອມໂບໂທດນີ້ເນາະ ໄດ້ຮັບການຢັ້ງຢືນເປັນທາງການ ເປັນພື້ນຖານຂອງເຊວ ແລະ ສຸຂະພາບໃນອະນາຄົດຂອງມະນຸດ ແລະ NAS ຍັງປະກາດວ່າໄກແຄນເປັນຫົວໃຈສຳຄັນຂອງສຸຂະພາບມະນຸດ. ໄກໂຄນິນເປັນລິຂະສິດຂອງແມນີເທັກພຽງຜູ້ດຽວເນາະ ບໍ່ມີໃຜສາມາດກັອບປີ້ໄດ້ ແລ້ວກໍບໍ່ມີທ່ານໃດທີ່ສາມາດລອກລຽນແບບໄດ້ເນາະ ເປັນລິຂະສິດຂອງແມນີເທັກພຽງຄົນດຽວ. ມັນກໍບໍ່ໄປທຸກທ່ານ ໂອເຄ ມັນຄ້າງເນາະ ໂອເຄ ການພັດທະນາໄກໂຄໄຊແອນເນາະ ປະກາດແຜນໃນອະນາຄົດ ແຕ່ປີ 2012 ເນາະ ຫາກບໍ່ມີໄກໂຄນິວທຽນເປັນຫຼັກ ໄກແຄນຈະເກີດການສູນເສຍຊີວິດ. ໂລກທັງໝົດກ່ຽວຂ້ອງກັບໄກໂຄນິວທຽນເນາະ ປະຕິກິລິຍາລະຫວ່າງເຊວກັບເຊື້ອໂລກ ສ່ວນໃຫຍ່ກ່ຽວຂ້ອງກັບໄກໂຄນິວທຽນ. ການປ່ຽນແປງໄກໂຄນິວທຽນ ລັກສະນະທົ່ວໄປຂອງມະເຮັງ ສາເຫດຄວາມສຳພັນກ່ຽວກັບການລຸກລາມຂອງເຊວມະເຮັງ ແລະກະການບຳບັດດ້ວຍໂປຣຕີນ ສ່ວນໃຫຍ່ຈະເຮັດວຽກທີ່ມີປະສິດທິພາບ ຕ້ອງການໄກໂຄນິວທຽນທີ່ເໝາະສົມເນາະ. ການສີດວັກຊີນ ລວມທັງການສີດວັກຊີນຫຼາຍຢ່າງທີ່ຂຶ້ນກັບໄກໂຄນິວທຽນ ເຊັ່ນ ໂລກປອດບວມ ແລ້ວແມນີເທັກນີ້ຍັງລົງທຶນຫຼາຍກວ່າ 50 ລ້ານຫຼຽນສະຫະລັດອາເມລິກາ ໃນການວິໄຈ ແລະ ພັດທະນາຜະລິດຕະພັນຕະຫຼອດຂະບວນການທັງໝົດ ລວມເຖິງການພັດທະນາການຜະລິດ ແລະ ການທົດສອບເນາະ. ການແກ້ໄຂບັນຫາທີ່ຕົ້ນເຫດດ້ວຍເທັກໂນໂລຊີທີ່ແທ້ຈິງ ເປັນກຸນແຈສຳຄັນໃນການມີສຸຂະພາບທີ່ດີຂຶ້ນຂອງແມນີເທັກເນາະ. ບໍລິສັດຈະຈົກທຶນປີລະ 50 ລ້ານທຸກທ່ານ ຖາມວ່າຫຼາຍບໍ່? ຫຼາຍສຸດໆເລີຍເນາະ ເພື່ອໃຫ້ໄດ້ສິນຄ້າທີ່ດີ ເພື່ອໃຫ້ໄດ້ສິນຄ້າທີ່ມີຄຸນນະພາບ ໃຫ້ອົງກອນໄດ້ໄປໃຊ້ເນາະ ຫຼືວ່າໃຫ້ສະມາຊິກຂອງເຮົາ. ແມນີເທັກເປັນຜະລິດຕະພັນຂອງນັກວິທະຍາສາດທີ່ດີທີ່ສຸດເນາະ. ທີ່ທ່ານເຫັນຢູ່ນີ້ຄືນັກວິທະຍາສາດປະຈຳຢູ່ບໍລິສັດແມນີເທັກເນາະ ໂດຍນຳໜ້າໂດຍຄືທ່ານ ດຣ. ສະຕີບ ນິວເຈນ ເປັນຄົນທີ່ວ່າໜຶ່ງ ເຂົາວ່າຕິດທັອບ 1 ໃນ 100 ຂອງດັອກເຕີທີ່ວ່າເກັ່ງທີ່ສຸດຢູ່ໃນໂລກເນາະ. ໜຶ່ງໃນນັ້ນທ່ານເປັນຄົນໜຶ່ງທີ່ເປັນຄົນທີ່ວ່າວິໄຈກ່ຽວກັບຜະລິດຕະພັນແມນີເທັກອອກຈຳໜ່າຍ ແລ້ວກໍໃຫ້ບໍລິສັດຂອງເຮົາເນາະ. ແລະ ຜະລິດຕະພັນແມນີເທັກນີ້ ມັນຈະມີຫຼາຍໂຕດ້ວຍກັນເນາະ ທີ່ສາມາດປິ່ນປົວໄດ້ແທບວ່າເກືອບທຸກໆໂລກ. ເພາະວ່າຍ້ອນຫຍັງ? ເພາະຜະລິດຕະພັນຂອງແມນີເທັກນີ້ ສ່ວນຫຼາຍຈະປະສົມດ້ວຍໄກແຄນເນາະ ຈະເຮັດໃຫ້ການປິ່ນປົວມີສິດທິພາບຫຼາຍ ເພາະເປັນ ເຂົາວ່າເປັນອາຫານເຊວຢູ່ແລ້ວເນາະ. ສິນຄ້າທີ່ປ່ຽນແປງ ຄວາມແຕກຕ່າງລະຫວ່າງເທັກໂນໂລຊີທີ່ເປັນນະວັດຕະກຳໃໝ່, ຄຸນນະພາບທີ່ເໜືອກວ່າຜະລິດຕະພັນທັງໝົດຂອງແມນີເທັກ ເປັນໄປຕາມ GMP ເນາະ ແລ້ວກະ NSF ແລະ ໂກເຊີເນາະ ການຮັບຮອງສູນຜະລິດຕະພັນຂອງສະຫະລັດອາເມລິກາ ແລະ ແຄນາດາເທົ່ານັ້ນ. ອັນນີ້ເປັນເຄື່ອງໝາຍທີ່ກາຣັນຕີໃຫ້ວ່າສິນຄ້າຂອງເຮົາໄດ້ຄຸນນະພາບເນາະ ຄຸນນະພາບລະດັບໂລກ. ບໍ່ຕ້ອງສົງໄສອີກແລ້ວວ່າມັນໄດ້ຄຸນນະພາບບໍ່ ຄືຄຸນນະພາບລະດັບໂລກຢູ່ແລ້ວ ໄດ້ຮັບການຍອມຮັບ. ແລະ ທຸກທ່ານຈະເຫັນວ່າຜະລິດຕະພັນຕ່າງໆເນາະ ຖ້າມີຄ່າໝາຍນີ້ ເຂົາວ່າເປັນຜະລິດຕະພັນລະດັບໂລກ ລະດັບໂລກຢູ່ແລ້ວ ສາມາດເຊື່ອໃຈໄດ້ເນາະ ໝັ້ນໃຈໄດ້. ນອກຈາກນີ້ ບໍລິສັດແມນີເທັກນີ້ ບໍ່ແມ່ນແຕ່ຫາຜົນກຳໄລຂອງຕົວເອງເນາະ ຍັງມີໂຄງການ ເຂົາວ່າ M5M ໂຄງການຈັດສັນໃຫ້ເດັກດ້ອຍໂອກາດເນາະ. ຂ້າພະເຈົ້າກໍຄົນໜຶ່ງກໍຢາກເຫັນໂຄງການນີ້ມາຕັ້ງຢູ່ທີ່ປະເທດລາວເນາະ ເພາະວ່າຢາກໂອກາດເຮັດໃຫ້ເດັກຜູ້ທີ່ຂາດສານອາຫານເນຍ ເດັກໝູ່ນີ້ເຂົາວ່າເປັນອະນາຄົດ ເດັກເຫຼົ່ານີ້ອາດຈະເປັນນັກວິທະຍາສາດກໍມີ ອາດຈະເປັນນັກສຶກສາ ຫຼືວ່າອາດຈະເປັນລັດຖະມົນຕີກໍມີ ອາດຈະເປັນນາຍົກກໍມີ ຫຼືຈະເປັນປະທານາທິບໍດີອີ່ຫຍັງກໍມີເນາະ. ເພາະວ່າຕອນນີ້ເຂົາຂາດອາຫານ ຂາດສານອາຫານ ແຕ່ບໍລິສັດແມນີເທັກນີ້ເຫັນຄວາມຈຳເປັນຂອງມະນຸດເນາະ ກໍເລີຍວ່າຕັ້ງໂຄງການໂຕນີ້ຂຶ້ນມາ. ທຸກໆ 100 ໂດລາທີ່ທ່ານໃຊ້ຈ່າຍໄປກັບຜະລິດຕະພັນຂອງແມນີເທັກເນຍ ຈະມີການບໍລິຈາກໄຟໂຕບາລານເນາະ ຊ່ວຍເຫຼືອເດັກທີ່ມີພາວະຂາດໂພຊະນາການໜຶ່ງຄົນເປັນເວລາ 1 ເດືອນ. ນີ້ສຳຄັນເນາະ. ຖ້າມື້ໃດປະເທດເຮົາເປັນປະເທດທີ 28 ມີສາຂາຢູ່ນີ້ ປະເທດເຮົາກໍອາດຈະໄດ້ຮັບໄປຄືກັນເນາະ. ທີນີ້ການຕະຫຼາດລະດັບໂລກແບບໄຮ້ພົມແດນເນາະທຸກທ່ານ. ແມນີເທັກນີ້ເປັນບໍລິສັດດ້ານສຸຂະພາບລະດັບໂລກທີ່ເຮັດໃຫ້ສຸຂະພາບດີ ແລະ ໃຫ້ຄວາມສົມບູນແກ່ຊີວິດຂອງເຮົາມີຢູ່ກວ່າ 27 ປະເທດແລ້ວ. One World One Code ອັນນີ້ຄືຂອງຈິງເນາະທຸກທ່ານເນາະ. ຜ່ານມາເຮົາເຄີຍຍິນວ່າ One World One Code ແຕ່ກໍບໍ່ແມ່ນເນາະ. ເຊັ່ນວ່າຄືປະເທດເກົາຫຼີເປັນສາຂາທີ 7 ນະ, ໄທແລນນີ້ເປັນປະເທດທີ 28 ອັນ 27 ເນາະ, 28 ອາດຈະເປັນປະເທດລາວແນ່ນອນຢູ່ແລ້ວ. ທ່ານສາມາດເຮັດທຸລະກິດຢູ່ໃນມຸມໃດຂອງໂລກກໍໄດ້ເນາະ, ພຽງແຄ່ເຂົ້າໄປໃນລະບົບຂອງແມນີເທັກ ທ່ານກໍຈະເປັນສະມາຊິກຢູ່ຫັ້ນ ແລ້ວກໍສາມາດເຮັດອົງກອນ ສາມາດຂະຫຍາຍອົງກອນ ສາມາດຂະຫຍາຍສິນຄ້າ ຈຳໜ່າຍສິນຄ້າໄດ້ເນາະ, ຢູ່ມຸມໃດກໍໄດ້ ຈະຢູ່ຢູໂຣບ ຈະຢູ່ເອເຊຍ ຈະຢູ່ອາຟຣິກາ ຫຼືວ່າຢູ່ແຖວໃດ ຂໍແຕ່ໃຫ້ມີເນັດເນາະ, ທຸກທ່ານກໍອາດຈະເຮັດການຕະຫຼາດ ຫຼືວ່າຊວນຄົນ ຫຼືວ່າເຮັດທຸລະກິດໄດ້ສະບາຍເນາະ. ອັນນີ້ກໍຄືໃບຢັ້ງຢືນຂອງການເປີດສາຂາຢູ່ທີ່ປະເທດໄທເນາະ. ປະເທດໄທນີ້ເປີດທີ່ເປັນທາງການໃນວັນທີ 17 ມິຖຸນາ ປີ 2024 ເນາະ 24 ຢູ່ທີ່ສຳນັກງານຕຶກ CT Tower ລາຊະດາ ຊັ້ນ 4 ຫ້ອງ 404 ຂອງປະເທດໄທເນາະ. ທ່ານໃດມີໂອກາດໄປແລ້ວກໍໄປຢາມສາຂາຂອງເພິ່ນເນາະ. ແມນີເທັກນີ້ມີແພລດຟອມຫຼາຍຢ່າງດ້ວຍກັນເນາະ ທີ່ເຮົາຈະເຂົ້າເຖິງບໍລິສັດເນາະ, ບໍ່ວ່າຈະເປັນການຊື້ຂາຍ ບໍ່ວ່າຈະການຈາກແພລດຟອມທີ່ວ່າເຮົາເຂົ້າສູ່ລະບົບ ເຮົາຈະເບິ່ງອົງກອນຂອງເຮົາເນາະ ຫຼືວ່າເບິ່ງໂບນັດຂອງເຮົາ ຫຼືເບິ່ງສາຍງານຂອງເຮົາ ທຸກສິ່ງທຸກຢ່າງ. ແມ້ແຕ່ບໍ່ເປັນສະມາຊິກ ແຕ່ທ່ານກໍສາມາດເຂົ້າໄປແມນີເທັກ ເຂົ້າໄປແພລດຟອມຂອງແມນີເທັກໄດ້ເນາະ, ໄປຊື້ສິນຄ້າໄດ້ເນາະ ໄປສັ່ງຊື້ໄດ້ ແລ້ວກໍສາມາດໄປເບິ່ງຕ່າງໆ ແຜນການພັດທະນາອັນໃດທຸກຢ່າງຢູ່ໃນແມນີເທັກ ທຸກຄົນສາມາດເຂົ້າໄດ້ເນາະ. ພິມ ID ເຮົາເຂົ້າໄປ ແລ້ວກໍຈະເຫັນເນາະວ່າໂບນັດເທົ່າໃດຕໍ່ໃດ ສິນຄ້ານີ້ມີຄຸນນະພາບແນວໃດ ທຸກສິ່ງທຸກຢ່າງມັນຈະມີຢູ່ຫັ້ນໝົດເລີຍ. ເຮົາພຽງແຕ່ເຮົາໄປເປີດ ແລ້ວກໍຈະໄປເບິ່ງຂໍ້ມູນມັນຕ່າງໆທຸກຢ່າງເນາະ. ທີນີ້ປະເພດຂອງໂບນັດເນາະ, ໂບນັດລາຍໄດ້ນີ້ມັນຈະມີຢູ່ຫົກເຈັດຂໍ້ດ້ວຍກັນເນາະ, ເຊັ່ນວ່າລາຍໄດ້ຈາກການຂາຍ ໂບນັດທີມເນາະ ແລ້ວກະໂບນັດຄຳວ່າຊື້ຄັ້ງດຽວ First Order Bonus ເນາະ ແລ້ວກະໂບນັດພີ່ລ້ຽງ ແລ້ວກະ Infinity Bonus. ແປວ່າອັນນີ້ ຖ້າທ່ານຢາກເຂົ້າໃຈລາຍລະອຽດທຸກສິ່ງທຸກຢ່າງ ທ່ານຖາມສະປອນເຊີຂອງທ່ານເນາະ, ສະປອນເຊີຂອງທ່ານຈະອະທິບາຍໃຫ້ຟັງວ່າແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ເປັນແນວໃດ ແລ້ວມັນດີແນວໃດ ແລ້ວມັນຈະມີຜົນປະໂຫຍດແບບໃດ ແລ້ວກໍຈະໄດ້ໄປທ່ອງທ່ຽວ ຕ້ອງເຮັດວິທີໃດ ເຮັດແນວໃດ. ອັນນີ້ລາຍລະອຽດທ່ານຕ້ອງປຶກສາກັບອັບລາຍຂອງທ່ານເອງເນາະ ທີ່ໄດ້ຮູ້ລາຍລະອຽດກ່ຽວກັບຜົນໄດ້ຮັບ. ແນ່ນອນແລ້ວ ເຮົາເຮັດທຸລະກິດ ເຮົາກໍຕ້ອງມີຜົນຕອບແທນທີ່ໝັ້ນຄົງ ແມ່ນທີ່ທ່ານເນາະ, ໄດ້ທັງສຸຂະພາບ ໄດ້ທັງໂບນັດ ໄດ້ທັງການທ່ອງທ່ຽວເນາະ. ຄືໄວໆນີ້ເຮົາຊິພາກັນໄປທ່ຽວຢູ່ເກົາຫຼີແມ່ນບໍ່ເນາະ? ກຽມຕົວກຽມໃຈ ຖ້າທ່ານໄດ້ເຄີຍໄປແລ້ວກໍຈະໄດ້ໄປອີກເນາະ. ສຳລັບຂ້າພະເຈົ້າກໍໄປສອງຄັ້ງລະ, ຄັ້ງນີ້ອາດຈະເປັນຄັ້ງທີສາມເນາະ, ເປັນປະເທດທີ່ຫຼາຍຄົນຢາກໄປ. ຈຸດເດັ່ນຂອງແຜນການຕະຫຼາດ ຊື້ກິນເອງກໍມີເງິນປັນຜົນສູງເຖິງ 1,600 ເນາະ, ເມື່ອຊື້ສ່ວນຕົວລວມກັບຜູ້ບໍລິໂພກ 500 PV ຂຶ້ນໄປ ກໍຈະໄດ້ປະມານຢູ່ 12,500 ບາດນະ. ການແນະນຳ 10% ຂອງຍອດຊື້ສິນຄ້າຄັ້ງແລກຂອງເຮົາແນະນຳມາ ແລ້ວບໍ່ມີການຈັບຄູ່ ເພາະແຜນການຕະຫຼາດຂອງແມນີເທັກບໍ່ແມ່ນໄບນາຣີ ບໍ່ມີແມັດຊິງເນາະ, ສ້າງຄວາມສຳເລັດ ແລະ ມີລາຍໄດ້ ເຖິງແມ່ນວ່າຈະບໍ່ໄດ້ແນະນຳຄົນແມ້ແຕ່ຄົນດຽວເນາະ, ສາມາດສ້າງສາຍງານຂ້າມຊາດໄດ້, ມີໂບນັດຂຶ້ນຕຳແໜ່ງທາງທຸລະກິດ. ອັນນີ້ສຳຄັນເນາະ, ທຸກທ່ານກໍອາດຈະເຫັນແລ້ວເນາະວ່າ ໂບນັດຂອງທ່ານໄດ້ເທົ່າໃດ, ຕຳແໜ່ງຂອງທ່ານໄດ້ແບບໃດ. ເຫັນວ່າເດືອນ 8 ຜ່ານມານີ້ເນາະ, ຫຼາຍທ່ານຂຶ້ນຕຳແໜ່ງກຽມໄປ ກຽມບິນເນາະ. ເພາະວ່າແຜນການຕະຫຼາດຂອງແມນີເທັກນີ້ເປັນແຜນການຕະຫຼາດແບບໄຮບຣິດທຸກທ່ານເນາະ, ມັນບໍ່ຄືຂອງເພິ່ນ, ໝາຍຄວາມວ່າເພິ່ນລວມເອົາທຸກສິ່ງທຸກຢ່າງທີ່ມັນດີ, ອັນໃດບໍ່ດີ ແລ້ວເພິ່ນຕັດອອກ. ເພາະແມນີເທັກນີ້ເຂົ້າໃຈກ່ຽວກັບຜູ້ສ້າງເນັດເວີກເນາະ, ສິນຄ້າດີແລ້ວ ແຜນການຕະຫຼາດກໍຕ້ອງດີອີກເນາະ. ໂຕໃດບໍ່ດີເພິ່ນຕັດອອກ ເອົາແຕ່ໂຕມັນດີໆ ເປັນປະສົມປະສານ ມີທັງສະແຕສະເຕັບ ມີທັງ ບໍ່ແມ່ນ ມີທັງວານາລີ ອີ່ຫຍັງ ມັນເປັນຂໍ້ເປັນຂໍ້ ມັນມາລວມຕົວກັນ ກໍຮຽກວ່າເປັນໄຮບຣິດເນາະ ທຸກທ່ານເນາະ. ສຳຄັນຄືຂ້າພະເຈົ້າເວົ້າໄປເມື່ອກີ້ແຫຼະ ຖ້າທ່ານຢາກເຂົ້າໃຈດີ ເຂົ້າໃຈເລິກເຊິ່ງ ກໍຖາມອັບລາຍຂອງທ່ານເນາະ. ເອົາ ຄວາມຮູ້ກ່ຽວກັບໄກ່ແຄນເນາະ ທີ່ຈິງໄກ່ແຄນນີ້ ຢູ່ໃນໂລກຂອງເຮົາ ມັນມີມາແຕ່ນານລະເນາະ. ບາງເອກະສານເຫຼົ່ານີ້ຢັ້ງຢືນເຖິງເລື່ອງການທີ່ມີໄກ່ແຄນຢູ່ໃນໂລກນີ້. ທຸກທ່ານສາມາດໄປຊອກອ່ານເນາະ ວ່າໄກ່ແຄນນີ້ມັນເກີດມາຈາກຫຍັງ ແລ້ວກໍຂໍ້ມູນທາງໄກ່ແຄນທັງໝົດນີ້ນະເນາະ ໄກ່ແຄນນີ້ໄດ້ຮັບເລືອກໃຫ້ເປັນ 1 ໃນ 10 ຂອງເທັກໂນໂລຊີທີ່ທັນສະໄໝ ຈະປ່ຽນສະຕະວັດທີ 21 ເນາະ ໃນປີ 1023 ຫຼືວ່າ 2546. ໂຕນີ້ຄືການຢັ້ງຢືນຈາກໜັງສືຫຼາຍສຳນັກດ້ວຍກັນເນາະ. ທີນີ້ໄກ່ແຄນນີ້ມັນແມ່ນຫຍັງ? ອັນນີ້ເຮົາຈະໄດ້ຮູ້ນຳກັນເນາະ ວ່າສ່ວນປະກອບຮ່າງກາຍຂອງເຮົານີ້ເນາະ ຈາກເຊວມາເປັນເນື້ອເຍື່ອ ແລ້ວກໍເປັນຮ່າງກາຍຂອງມະນຸດ. ອັນນີ້ມະນຸດທຸກຄົນປາສະຈາກບໍ່ໄດ້ ທຸກຄົນຕ້ອງມີເຊວ ທຸກຄົນຕ້ອງມີເນື້ອເຍື່ອ ທຸກຄົນຕ້ອງມີອະໄວຍະວະເນາະ ມີອະໄວຍະວະໝົດທຸກທ່ານ ບໍ່ມີໃຜສາມາດຂາດໂຕໃດໂຕໜຶ່ງໄດ້ ຈັ່ງຊິປະກອບເປັນມະນຸດຂອງຄົນຄົນໜຶ່ງເນາະ. ເພາະວ່າຮ່າງກາຍຂອງມະນຸດເຮົານີ້ປະກອບໄປດ້ວຍເຊວ 60 ເຖິງລ້ານລ້ານເຊວຢູ່ໃນຮ່າງກາຍຂອງເຮົາເນາະ. ຖ້າເຮົາສູນເສຍເຊວໃດເຊວໜຶ່ງໄປ ໂດຍທີ່ວ່າເກີດຈາກການອັກເສບ ຫຼືວ່າເກີດຈາກການຕິດແປດຊຳເຮື້ອອີ່ຫຍັງຕ່າງໆ ເຮັດໃຫ້ຮ່າງກາຍຂອງເຮົານີ້ ເຮັດຮ່າງກາຍຂອງເຮົາບໍ່ສົມບູນເນາະ. ອັນນີ້ລາຍລະອຽດນີ້ ຖ້າທ່ານໄດ້ໄປຟັງອັນກ່ຽວກັບທ່ານ ດອກເຕີ ກິງ ເວົ້ານີ້ ທ່ານຈະອາດຈະເຂົ້າໃຈດີເນາະ ເພາະທ່ານເປັນໝໍເນາະ ທ່ານເຂົ້າໃຈດີວ່າຮ່າງກາຍຂອງເຮົາມັນມີຫຍັງເກີດຂຶ້ນ ແລ້ວກໍມັນອັກເສບແນວໃດ ປິ່ນປົວແນວໃດເນາະ. ແຕ່ວ່າອັນນີ້ລວມໆທີ່ເຮົາຮູ້ວ່າ ມະນຸດເຮົານີ້ ທັງໝົດທັງມວນນີ້ ມັນກະມີແບບນີ້ເນາະ ມີເຊວ ມີເນື້ອເຍື່ອ ມີອະໄວຍະວະ ແລ້ວກະລວມທັງໝົດເປັນຮ່າງກາຍເນາະ. ສຳຄັນຄືມີ 60 ເຖິງ 100 ລ້ານລ້ານເຊວພຸ້ນເດ້ທຸກທ່ານເນາະ. ທີນີ້ອາຍຸເຊວ ມີບາງຕົວມັນກະຢູ່ຮອດໄດ້ 2 ຫາ 4 ວັນ 2 ຫາ 9 ວັນ ຮອດ 20 ວັນກະມີເນາະ. ທຳມະດາມັນຕາຍໄປແລ້ວ ມັນກະຊິສ້າງຄືນຂຶ້ນມາ ຕາຍແລ້ວມັນກະຊິສ້າງຄືນຂຶ້ນມາ ແບບນີ້ເນາະ ອາຍຸຂອງເຊວເນາະ. ຫຼັກການໂຄງສ້າງຂອງເຊວນີ້ ມັນປະກອບດ້ວຍ ເຂົາຮ້ອງວ່າທຸກສິ່ງທຸກຢ່າງ ອັນນີ້ເຂົາຮ້ອງວ່າການກອງສ່ອງຈາກກ້ອງຈຸລະທັດເນາະ ເຮົາຈຶ່ງຈະເຫັນຂະຫຍາຍຫຼາຍຊັ້ນ ຫຼາຍເທົ່າ ມັນຈັ່ງຄ່ອຍເຫັນວ່າຊີ້ຊະ. ເຊວປົກກະຕິນີ້ເຂົາວ່າມີຊີເລຍເນາະ ຊີເລຍກໍຄືຜົມຫັ້ນແຫຼະ ຄືຂົນຜົມເນາະ ປະມານ 100,000 ເສັ້ນ. ອັນນີ້ຄືຄົນແຂງແຮງປົກກະຕິທົ່ວໄປທຸກທ່ານເນາະ. ທີນີ້ໄກລແຄນມີຫຍັງ? ໄກລແຄນນີ້ແຫຼະປະກອບມີນ້ຳຕານແປດຊະນິດນີ້ແຫຼະທຸກທ່ານ. ໄກລໂຄເທົ່າກັບສະວີດ ເຂົາວ່າຫວານນະເນາະ. ໄກລແຄນເປັນວັດຖຸດິບຂອງໃນຊ່ວງເຮື້ອນ້ຳຕານ. ໄກລແຄນກໍຄືນ້ຳຕານ ມີຢູ່ແປດຊະນິດດ້ວຍກັນເນາະ ຄືໂກລູໂຄສນະ ແລ້ວກະອັນຫຍັງ ແມນໂນສ ໄຊໂນສ ອັນປະມານນີ້ແຫຼະທຸກທ່ານເນາະ. ນ້ຳຕານນີ້ມັນເປັນນ້ຳຕານທີ່ດີ ທີ່ຮ່າງກາຍຂອງເຮົາຕ້ອງການເນາະ ບໍ່ມີໃຜປາສະຈາກບໍ່ໄດ້ເນາະ. ແຕ່ວ່າບໍ່ແມ່ນນ້ຳຕານທີ່ເຮົາກິນທຸກມື້ນີ້ເດ້ທຸກທ່ານເນາະ. ບໍ່ແມ່ນວ່າເຮັດເອາະກະໃສ່ ເຮັດແກງກະໃສ່ ເຮັດຂົ້ວກະໃສ່ ນັ້ນແຫຼະຈັ່ງເກີດເປັນໂລກເບົາຫວານນະເນາະ. ແລ້ວພວກມັກກິນເຄື່ອງດື່ມ ຍອມຮັບວ່າແຕ່ກີ້ນະ ຂ້າພະເຈົ້ານີ້ຍອມຮັບ ແລະ ຂ້າພະເຈົ້າບໍ່ຮູ້ອີ່ຫຼີເນາະວ່າ ເພາະວ່າບໍ່ຮູ້ວ່າໂລກເບົາຫວານນີ້ມັນເປັນໂລກທີ່ເກີດຈາກພຶດຕິກຳຂອງການກິນເນາະ. ຂ້າພະເຈົ້າກິນເຫຼົ້າ ກິນເບຍ ກິນນ້ຳກາເຟນົມເຢັນນີ້ນະ ຂ້າພະເຈົ້າກິນເຂົ້າແລ້ວ ຂ້າພະເຈົ້າຕ້ອງກິນແບບນີ້ທຸກທ່ານເນາະ ຈຶ່ງເກີດໃຫ້ເກີດເປັນໂລກເບົາຫວານ. ທີ່ຈິງ ສິ່ງທີ່ນ້ຳຕານແປດຊະນິດທີ່ເຮົາເຫັນຢູ່ໃນນີ້ນະ ຄືໄກລແຄນນີ້ນະ ມັນເປັນນ້ຳຕານທີ່ຮ່າງກາຍຂອງເຮົາຕ້ອງການ. ແຕ່ນ້ຳຕານຈຳພວກນີ້ມັນເອົາມາຈາກໃສ? ເອົາມາຈາກການວິໄຈນັກວິທະຍາສາດທັງນັ້ນເນາະ ເຮັດໃຫ້ຮ່າງກາຍຂອງເຮົາຕ້ອງການ. ຖ້າຂາດໄກລແຄນມັນຊິເປັນແນວໃດ? ໜ້າທີ່ຂອງໄກລແຄນ ການແຍກແຍະລະຫວ່າງຂອງດີ ແລະ ຂອງເສຍ, ລະບົບພູມຄຸ້ມກັນຂອງຮ່າງກາຍເນາະ ເຊັ່ນວ່າ ຄືຈັ່ງຊີ້ເນາະ ຄືອີ່ຫຍັງເກາະ ແບັກທີເຣຍ ຂອງແບັກທີເຣຍຢູ່ໃນສະໝອງບໍ ແບບນີ້ ອັນນີ້ກໍສາມາດໄປກຳຈັດໄດ້. ຖ້າເຮົາປ່ອຍໄປຕາມລຳພັງຂອງມັນຫັ້ນນະ ກໍຈະເຮັດໃຫ້ສະໝອງເຮົາເສຍເນາະ. ໜ້າທີ່ຂອງໄກລແຄນຍັງເປັນການສື່ສານລະຫວ່າງເຊວກັບເຊວ, ການແຍກແຍະລະຫວ່າງຂອງດີ ແລະ ຂອງເສຍ ເປັນຈຸດເລີ່ມຕົ້ນຂອງລະບົບພູມຄຸ້ມກັນຂອງຮ່າງກາຍ, ປ້ອງກັນການຕິດເຊື້ອ, ມີລິດຕ້ານການອັກເສບ, ຄວບຄຸມ ແລະ ເມທາບໍລິຊຶມເນາະ, ຄວບຄຸມຮໍໂມນ ແລ້ວກໍປ້ອງກັນຢັ້ງຢືນຈະເລີນເຕີບໂຕ ແລະ ການແຜ່ກະຈາຍຂອງເຊວມະເຮັງ. ອັນນີ້ກະຕຸ້ນສະເຕັມເຊວ ກະຕຸ້ນສະເຕັມເຊວເນາະ. ຂໍອະນຸຍາດໜ້ອຍໜຶ່ງ ກະຕຸ້ນສະເຕັມເຊວ ແລ້ວກໍໜ້າທີ່ຂອງໄກແຄນນີ້ ການສື່ສານລະຫວ່າງເຊວກັບເຊວເນີ້ຍ ເຊັ່ນວ່າເນາະ ຈະບຳລຸງ ເຂົາວ່າບຳລຸງຮັກສາ ບຳລຸງຮັກສາໃຫ້ເຊວມັນຢູ່ໃນປົກກະຕິ ໃຫ້ຢູ່ໃນເກນຂອງມັນເນາະ ແລ້ວກໍສ້ອມແຊມໂຕໃດທີ່ວ່າມັນບໍ່ດີ ເຊວໂຕໃດບໍ່ດີ ໄກແຄນຂອງເຮົານີ້ຈະໄປສ້ອມແຊມໃຫ້ມັນດີ ໃຫ້ມັນຟື້ນຟູຂຶ້ນໄວທີ່ສຸດເນາະ. ແມ້ແຕ່ລົດເນາະ ແຕ່ລົດມັນກໍຍັງເພເນາະທຸກທ່ານ ເຄື່ອງຈັກກໍຍັງເພ ຮ່າງກາຍຂອງເຮົາຍັງຊິບໍ່ເພເນາະ ຖ້າເຮົາບໍ່ຮັກສາມັນເນາະ. ແລ້ວທຳລາຍເຊວທີ່ມັນບໍ່ດີເນາະ ເຮັດໃຫ້ປ້ອງກັນ ແລ້ວກໍປ້ອງກັນ ຄວບຄຸມທຸກສິ່ງທຸກຢ່າງນີ້ ມັນຈະເກີດຂຶ້ນໂດຍໄກແຄນທັງນັ້ນເນາະ. ໄກແຄນນີ້ຈະໄປຄວບຄຸມ ມີທັງບຳລຸງ ມີທັງໄປສັ່ງສ້ອມ ແລ້ວກໍທຳລາຍ ແລ້ວກໍປ້ອງກັນ ແລ້ວກໍຄວບຄຸມ. ອັນນີ້ສຳຄັນທີ່ສຸດເນາະທຸກທ່ານເນາະ. ທີນີ້ ຈຳນວນຂອງສະເລ່ຍຄົນທີ່ມີ ທີ່ຜິວເຊວເນາະ ເຊວປົກກະຕິຈະມີຢູ່ 100,000 ເສັ້ນ ແລ້ວກໍຄົນມີສຸຂະພາບທີ່ດີໃນປັດຈຸບັນ ມັນມີ 30,000 ຫາ 40,000 ເສັ້ນ ແລ້ວກໍຄົນທີ່ເປັນມະເຮັງຈະມີແຕ່ 5,000 ເຖິງ 10,000 ເສັ້ນເນາະ. ເຊັ່ນວ່າຍົກຕົວຢ່າງຄືພາບຕົວນີ້ເນາະ ເພາະວ່າພາບຕົວນີ້ ອັນນີ້ນີ້ຄືວ່າເຊວທີ່ເປັນມະເຮັງແລ້ວ ອັນນັ້ນພາບທີ່ເປັນມະເຮັງແລ້ວເນາະ. ແລ້ວກະເຮົາໄດ້ສັງເກດເຫັນຢູ່ຈຸດນີ້ທຸກທ່ານ ທີ່ຂົນເຕັມຢູ່ນີ້ເນາະ ແລ້ວກະທີ່ນີ້ຄືບໍ່ມີຂົນ ນີ້ແຫຼະຄຳວ່າເຊວທີ່ເປັນ ທີ່ວ່າເກີດມະເຮັງເນາະ. ໄກແຄນອາຫານທີ່ຈຳເປັນສຳລັບມະນຸດເນາະ ຄືຍຸກສະໄໝກ່ອນ ສະໄໝກ່ອນນີ້ ຮ່າງກາຍຂອງເຮົານີ້ຈະເລີນເຕີບໂຕ ຫຼືວ່າເຂົາວ່າການຄົ້ນພົບໃນສະໄໝກ່ອນ ກໍຈະມີໂປຣຕີນ ມີໄຂມັນ ແລະ ມີວິຕາມິນ ແລ້ວກໍມີແຮ່ທາດເນາະ. ແຕ່ວ່າໃນຍຸກສະໄໝໃໝ່ນີ້ ມັນຈະມີຄາໂບໄຮເດຣດ ແລ້ວກໍໄກໂຄນິທຽນ ນ້ຳຕານແປດຊະນິດນີ້ແຫຼະທຸກທ່ານເນາະ ເຮັດໃຫ້ຮ່າງກາຍຂອງເຮົາຈະດີຂຶ້ນກວ່າເກົ່າເນາະ. ຖ້າທ່ານໄດ້ຮັບໄກແຄນ ກໍຄືທຸກທ່ານອາດຈະໄດ້ຮັບແລ້ວແຫຼະຕອນນີ້ເນາະ. ຕົວຢ່າງບົດບາດຂອງໄກແຄນທີ່ມີລະບົບຕໍ່ຮ່າງກາຍເນາະ ເຊັ່ນວ່າບົດບາດຂອງໄກແຄນຕໍ່ການສືບພັນເນາະ ເຂົາວ່າໄກແຄນຂອງການສືບພັນ ໄກແຄນກ່ຽວກັບເຊວສືບພັນ ຄົນທີ່ມີລູກຍາກທຸກທ່ານ ການທີ່ມີລູກຍາກ ມັນບໍ່ແມ່ນເລື່ອງຍາກທຸກທ່ານ ຍ້ອນວ່າສຸຂະພາບຂອງ ໜຶ່ງ ມັນສຸຂະພາບຂອງເຮົາບໍ່ແຂງແຮງ ເຮັດໃຫ້ນ້ຳເຊື້ອຂອງເຮົາບໍ່ແຂງແຮງເນາະ. ເພາະໂຕນີ້ມັນເກີດຂຶ້ນກັບຂ້າພະເຈົ້າແຫຼະທຸກທ່ານເນາະ. ເວລາເຮົາບຳລຸງໄກແຄນຫຼາຍໆນະ ຈະເກີດໃຫ້ເຮົາມີ ຄົນທີ່ມີລູກຍາກນີ້ ຂ້າພະເຈົ້າບອກເລີຍວ່າ ຖ້າທ່ານຄລີນ ທ່ານເຮັດຕາມກົດທີ່ບອກນະ ທ່ານໄດ້ລູກແນ່ນອນ. ອັນນີ້ນະ ຂ້າພະເຈົ້າເຊື່ອເລີຍນີ້ນະ ເພາະວ່າເປັນຜູ້ຍິງເນາະ ເຂົາວ່າຮັງໄຂ່ບໍ່ດີ ແລ້ວກະສົມມຸດວ່າເປັນຜູ້ຊາຍ ເຂົາວ່ານ້ຳອະສຸຈິເຈົ້າບໍ່ແຂງແຮງ ມັນກໍບໍ່ໄດ້ເນາະ. ແຕ່ວ່າທ່ານຮັບໄກແຄນເຂົ້າໄປ ກັບໄປບຳລຸງປັບປຸງເຊວນະ ຂ້າພະເຈົ້າເຊື່ອວ່າທ່ານໄດ້ລູກແນ່ນອນເນາະ. ແລ້ວໄກແຄນກັບສະໝອງນີ້ຄວບຄຸມ ແລະ ການສັ່ງການແລ້ວເນາະ ການເຄື່ອນໄຫວ ພຶດຕິກຳ ຄວາມສົມດຸນຕ່າງໆ ເຊັ່ນວ່າການເຕັ້ນຂອງຫົວໃຈ, ຄວາມດັນໂລຫິດ, ສົມດຸນຂອງແຫຼວໃນຮ່າງກາຍ ແລະ ອຸນຫະພູມ, ການຮຽນຮູ້, ອາລົມ, ຄວາມຈຳ, ການເຄື່ອນໄຫວ, ຄວບຄຸມການຫຼັ່ງສ້າງຮໍໂມນ. ອັນນີ້ທຸກຢ່າງມັນຂຶ້ນຢູ່ໃນສະໝອງເຮົາໝົດເນາະ. ແລ້ວໄກແຄນຈະໄປຄວບຄຸມ, ຈະໄປປັບສົມດຸນສ່ວນນີ້ໃຫ້ຮ່າງກາຍຂອງທ່ານ ຫຼືວ່າໃຫ້ສະໝອງຂອງທ່ານດີຂຶ້ນເນາະ. ວ່າບົດບາດໄກແຄນຂອງສະໝອງເນາະ ກັບສະໝອງນີ້ ຊະລໍຄວາມແກ່ຂອງເຊວປະສາດສະໝອງ ໝາຍຄວາມວ່າຈະເຮັດໃຫ້ຄວາມຈຳຂອງທ່ານນີ້ດີຂຶ້ນເນາະ. ອັນທີ່ວ່າຫຼົງໆລືມໆ ມັນຫາຍໄປລະ ມັນຈະຫາຍໄປເລີຍເນາະ. ເສັ້ນປະສາດຂອງທ່ານມັນຈະດີຂຶ້ນຕາມລຳດັບ ໃນເມື່ອທ່ານໄດ້ຮັບໄກແຄນ ປ້ອງກັນຖືກທຳລາຍຂອງເຊວສະໝອງ ແລ້ວກະສະໝອງສາມາດສົ່ງສັນຍານໄປສູ່ຮ່າງກາຍເນາະ. ທີນີ້ຜົນທີ່ເກີດຈາກການຂາດໄກແຄນເນາະ ເບິ່ງຕາມພາບທຸກທ່ານ ມັນເກີດຈາກຫຍັງ? ເກີດຈາກຫຍັງ ລອງຖາມເບິ່ງເບິ່ງນີ້ ອາດເປັນພູມແພ້ເນາະ ເຫັນບໍ່? ຈະເປັນເບົາຫວານ ຈະເປັນໄມເກນ ແລ້ວກໍມີຄວາມອ້ວນເນາະ ອັນນີ້ເກີດຂຶ້ນ ເກີດແນ່ນອນ ຖ້າທ່ານທານຂາດເນາະ. ຜົນຈາກການຂາດແຄນຄືຫຍັງ? ສື່ສານເຖິງການຜິດພາດຂອງເຊວ, ໂລກຂໍ້ອັກເສບ ລຸມມາຕອຍ, ໂລກຂໍ້ເຂົ່າເສື່ອມເນາະ ແລ້ວກໍໂລກປອດ. ອັນນີ້ນີ້ມັນເກີດຂຶ້ນ ຂ້າພະເຈົ້ານີ້ເຈີແລ້ວທຸກທ່ານ ມັນເຈັບຕາມຄໍເດ້ທຸກທ່ານ ຕອນທີ່ຂ້າພະເຈົ້າບໍ່ທັນໄດ້ກິນນະ. ມັນສາເຫດມັນຍ້ອນຫຍັງ? ກໍຍ້ອນໝໍວ່າເຮົາ ເຊວຂອງເຮົາມັນຜິດພາດເນາະ ເພາະເຮົາເປັນໂລກເບົາຫວານເນາະ ເຮັດໃຫ້ເສັ້ນ ເຮັດໃຫ້ແຕ່ລະຂໍ້ນີ້ມັນເຈັບ ແຕ່ບໍ່ແມ່ນປະດົງ ໄປກວດປະດົງພັດບໍ່ແມ່ນ ແຕ່ວ່າເຮັດໃຫ້ຂໍ້ມືຂອງເຮົານີ້ເຈັບປວດຕອນກາງຄືນ ເວລາອາກາດໜາວກໍແຮງເຈັບທຸກທ່ານເນາະ. ອັນນີ້ ແລ້ວຂ້າພະເຈົ້າຊິແຊໃຫ້ເບິ່ງໜ້ອຍໜຶ່ງເນາະ. ອາການທີ່ບໍ່ເພິ່ງປາດຖະໜາຄືພູມຄຸ້ມກັນຕ່າງໆ ອັນນີ້ມັນເກີດຈາກການຂາດໄຂແຄນທັງນັ້ນທຸກທ່ານເນາະ. ພວກໄຂ້ຫວັດ ພວກນັ້ນ ໂລກສະມາທິສັ້ນນີ້ ອັນໄຊເມີ. ອັນນີ້ພວກອັນໄຊເມີນີ້ອັນຕະລາຍເດ້ທຸກທ່ານ ຂ້າພະເຈົ້າເຫັນແລ້ວເປັນຕາຢ້ານເນາະ. ໂລກອັນໄຊເມີນີ້ມັນຈະເກີດຂຶ້ນກັບຄົນທີ່ອາຍຸ ບາງຄົນນີ້ 50 ປາຍກໍເປັນລະ ບາງເທື່ອກໍ 60 ປາຍເນາະ. ເວົ້າຫຍັງກໍບໍ່ຈື່ ເຮັດຫຍັງກໍບໍ່ຈື່ ກິນຫຍັງກໍບໍ່ຈື່ເນາະ ເຮັດແລ້ວກໍວ່າບໍ່ໄດ້ເຮັດ ຊັ້ນໃດຄົນພວກນີ້ ເຂົາວ່າໂລກສະໝອງເສື່ອມ. ຂ້າພະເຈົ້າຢ້ານທີ່ສຸດ ເພາະວ່າຕອນນີ້ຂ້າພະເຈົ້າກໍໃກ້ຊິເຄິ່ງຄົນແລ້ວເນາະ ອີກ 4 ປີກໍເຄິ່ງຄົນລະ. ຢ້ານທີ່ສຸດ ຢ້ານເປັນໂລກໄຊເມີ ເບົາຫວານ ຖືວ່າຮູ້ແລ້ວວ່າປົວວິທີໄດ້ເນາະ. ທີນີ້ເປັນຫຍັງຮ່າງກາຍຈຶ່ງຂາດໄຂແຄນ? ສາເຫດ ຜົນລະໄມ້ເນາະ ທຸກທ່ານເນາະ ແຕ່ກີ້ກໍຜົນລະໄມ້ ໝາກໄມ້ໝາກຕໍຂອງເຮົານີ້ມັນປູກແບບທຳມະຊາດ ລະຫວ່າງກ່ອນ ປູກໂດຍທຳມະຊາດເນາະ ບໍ່ໄດ້ໃສ່ປຸຍ ເຮົາໃສ່ແບບຝຸ່ນທຳມະຊາດ. ໄຂແຄນໃນທຳມະຊາດທີ່ລົດລົງເນາະ ຄຳວ່າສາເຫດ ມົນລະພາວະໃນໂລກ ທາງນ້ຳ ທາງອາກາດເນາະ ມັນມາທາງນ້ຳ ທາງອາກາດ ຫຼື ດິນທີ່ມີຫຼາຍຂຶ້ນ ແລ້ວກະການເຮັດຟາມເຊີງພານິດ ເລັ່ງການເຕີບໂຕ ຕັດຕໍ່ພັນທຸກຳ ເລື່ອງການຕັດຕໍ່ພັນທຸກຳເນາະ ແຕ່ກີ້ເຮົາວ່າ ຄັນໝາກສີດາໃຫຍ່ກໍໝາກສີດາກຸງເທບເນາະ ຄັນວ່າໝາກນັດໃຫຍ່ ອັນໃດໃຫຍ່ກໍວ່າຂອງກຸງເທບ ແຕ່ດຽວນີ້ບໍ່ແມ່ນລະ ບໍ່ແມ່ນຂອງກຸງເທບ ຂອງຈີນດຽວນີ້ເນາະ ອັນໃດໃຫຍ່ໆມາຈາກຈີນໝົດຕອນນີ້ນະ. ການໃຊ້ອາຫານແປຮູບເນາະ ອາຫານແປຮູບນີ້ສຳຄັນທີ່ສຸດທຸກທ່ານ ຫຼາຍຄົນ ຫຼືວ່າຫຼາຍນັກວິໄຈອອກມາເຕືອນລະເນາະ ເຊັ່ນວ່າປະເພດໝີ່ສຳເລັດຮູບ ພວກໄສ້ກອກ ອີ່ຫຍັງຕ່າງໆ ພວກແຢມ ພວກຫຍັງນີ້ນະ ພວກເຮັດສຳເລັດຮູບ ຢາກບໍ່ຢາກ ພວກນີ້ນີ້ເຂົາໃສ່ໂຊດຽມສູງເນາະ ເພື່ອເຮັດໃຫ້ອາຫານຂອງເຂົາເຈົ້າບໍ່ເໝັນ ບໍ່ເປື່ອຍ ບໍ່ເນົ່າ ຮັກສາຮູບແບບເດີມໄວ້ເນາະ ກໍຄືງ່າຍໆ ຄືສານກັນບູດຫັ້ນແຫຼະເນາະ. ແລ້ວມີການໃຊ້ຢາຂ້າມະແລງເນາະ ຂ້າແມງໄມ້ຫຼາຍເກີນໄປ ພືດຜົນທີ່ຖືກເກັບກ່ຽວກ່ອນທີ່ຈະສຸກ ແລ້ວມາເຮັດໃຫ້ສຸກທີຫຼັງໃນລະຫວ່າງການຈັດຈຳໜ່າຍ ເຊັ່ນ ຍົກຕົວຢ່າງຄືໝາກກ້ວຍຢູ່ບ້ານເຮົາເນາະ ໝາກກ້ວຍຢູ່ບ້ານເຮົານີ້ ຂ້າພະເຈົ້າເຄີຍໄປເຈີກັບພວກອັນຂາຍກ້ວຍ ພວກເຮັດສວນກ້ວຍໃຫ້ຈີນ ເຂົາບອກວ່າ ມັນຈະມີ ເຂົາເຈົ້າຈະເຮັດອ່າງເນາະ ທຸກທ່ານເນາະ ເຂົາເຈົ້າໄປເຫັນກັບຕາເລີຍນີ້ນະ ເຂົາເຮັດອ່າງສູງໆ ອ່າງໃຫຍ່ໆ ກ້ວຍນີ້ຈະເອົາລົງໄປແຊ່ຢູ່ຫັ້ນໝົດ ແຕ່ຢູ່ຫັ້ນມີນ້ຳຢາ ເຂົາຈະຄິດໄລ່ວ່າຈາກເມືອງລາວນີ້ໄປຫາຈີນນີ້ ມັນໃຊ້ເວລາຈັກມື້ ມັນຈັ່ງສຸກ ແລ້ວເຂົາເຈົ້າກໍຊິໃສ່ຕາມນັ້ນ. ຂ້າພະເຈົ້າຖາມວ່າ ເຈົ້າກ້າກິນບໍ່ໝາກກ້ວຍນີ້? ຄົນປູກບໍ່ກ້າກິນທຸກທ່ານເນາະ. ຄຳຖາມກໍຄື ປອດໄພ ສານອາຫານພຽງພໍ ເຂົາວ່າ ອາຫານເພື່ອສຸຂະພາບແທ້ໆ ອາຫານຈຳເປັນໃຫ້ຄົບເນາະ ສຸຂະພາບເປັນຂອງທີ່ເປັນປັດໄຈຕັ້ງຕົ້ນທີ່ດີໃນການຜະລິດເນາະ. ເຫັນບໍ່ ແບບນີ້ແມ່ນບໍ່? ປີໜຶ່ງໆນີ້ ເຮົາຈະກິນວັດຖຸເຈືອປົນນີ້ ເຄື່ອງປຸງລົດສັງເຄາະເຖິງ 25 ກິໂລກຣາມ ໜ້າຈະໝົດເດ້ທຸກທ່ານເນາະ ລວມທັງເກືອ ລວມທັງແປ້ງນົວ ລວມທັງຂະໜໍເນາະ ປະເພດນີ້ສະສົມເຂົ້າໄປນີ້ຮອດແທ້ໆເດ້ເນາະ. ເຮົາຈະສ້າງພູມຄຸ້ມກັນແບບທຳມະຊາດແນວໃດບາດນີ້ເນາະ? ອັນນັ້ນ ປະລິມານຂອງເຊລພູມຄຸ້ມກັນຕາມທຳມະຊາດ. ທີນີ້ ແມນີເທັກເນາະ ກໍຄືສ້າງດ້ວຍແບບວິທະຍາສາດເນາະ ຄືເອັມບູທູດຂອງເຮົານີ້ເນາະ ມັນຈະມີນ້ຳຕານແປດຊະນິດນີ້ ອັນນີ້ຊິໄປທົດແທນກ່ຽວກັບການຜະລິດ ທີ່ວ່າໃສ່ປຸຍໃສ່ຫຍັງຫັ້ນເນາະ ໂຕນີ້ຈະໄປທົດແທນໄດ້ ທ່ານໄດ້ຮັບ ອັນນັ້ນ ໄດ້ກິນວ່າຊີ້ຊະ ໄດ້ກິນຜະລິດຕະພັນໂຕນີ້ນະ ຂ້າພະເຈົ້າຍົກໂປ້ໃຫ້ເດີ ໂຕ ໂຕນີ້ນີ້ສຸດຍອດອີ່ຫຼີເນາະ. ທີນີ້ແມນີເທັກ ແລະ ໄກ່ແພນ ອັນນີ້ເປັນຕົວຢັ້ງຢືນຂອງຫ້ອງວິເຄາະຂອງອາເມລິກາເນາະ ທີ່ເຂົາຢັ້ງຢືນໃຫ້ວ່າ ແລ້ວສິ່ງສຳຄັນຄືໂຮງໝໍທີ່ໃຊ້ໄກ່ແຄນນີ້ປະກອບຮັກສານີ້ມີຫຼາຍໂຮງໝໍດ້ວຍກັນເນາະ ຫຼາຍໂຮງໝໍທີ່ປະເທດອາເມລິກາ ລວມທັງແຄນາດາ ເຂົາເຈົ້າຈະເອົາໄກ່ແຄນນີ້ເຂົ້າປະກອບເຂົ້າໄປເປັນຕົວຮັກສາຢູ່ໃນໂຮງໝໍເລີຍເນາະ. ອະນາຄົດໃກ້ໆນີ້ ຢູ່ບ້ານເຮົາ ຢູ່ປະເທດເຮົາກໍຈະມີຄລີນິກໄກ່ແຄນຂອງດຣ. ກິງເນາະ ແນ່ນອນ ເຮົາຕ້ອງໄດ້ໄປໃຊ້ແນ່ນອນ ລໍຖ້າແຕ່ມື້ເປີດເນາະ. ແມນີເທັກກັບໄກ່ແຄນນະ ເປັນບໍລິສັດທຳອິດໃນໂລກທີ່ຜະລິດໄກ່ແຄນດ້ວຍການສະກັດດ້ວຍວິທີທາງວິທະຍາສາດ ແລະ ໂມເລກຸນທີ່ສະຖຽນເປັນສານຕັ້ງຕົ້ນໃນການສ້າງຊີເລຍເນາະ. ແລ້ວກະແມນີເທັກຄົ້ນພົບວ່າ ສ່ວນປະສົມສະເພາະຈາກສະໝຸນໄພກວ່າ 6,000 ຊະນິດທົ່ວໂລກ ມີສິດທິບັດໃນການຜະລິດແຕ່ພຽງຜູ້ດຽວ ຢູ່ໃນແມນີເທັກເນາະ. ທີນີ້ ທັງໝົດທັງມວນນີ້ເວົ້າມາໝົດຫັ້ນນະ ຂ້າພະເຈົ້າກໍເປັນຄົນໜຶ່ງທີ່ເປັນຄົນທີ່ວ່າຢາກດີ ຢາກຮູ້ວ່າມັນດີແທ້ບໍ່ເນາະ. ເພາະວ່າການດູແລສຸຂະພາບຄືການລົງທຶນທີ່ຄຸ້ມຄ່າທີ່ສຸດເນາະ. ຂ້າພະເຈົ້າຄົນໜຶ່ງ ແລະກໍເປັນຄົນແລກຂອງປະເທດລາວວ່າຊັ້ນຊະ ທີ່ວ່າໄດ້ຊີຄີນກ່ອນໝູ່ເນາະ ໄດ້ຊີຄີນ. ຂ້າພະເຈົ້າບໍ່ຮູ້ດອກວ່າຊີຄີນຫຍັງ ມີແຕ່ເພິ່ນແບບ ເພິ່ນທີ່ມາເວົ້າວ່າຊີຄີນ ຊີຄີນມັນແມ່ນຫຍັງເນາະ. ຂ້າພະເຈົ້າຮູ້ແຕ່ວ່າຊີຄີນນີ້ກຳຈັດສານພິດອອກຈາກຮ່າງກາຍ ເສີມສ້າງເຊວໃຫ້ສົມດຸນດ້ວຍໄກແຄນ ຄວາມດັນຫຼຸດລົງ ເບົາຫວານດີຂຶ້ນ ແລະ ໄຕກລີເຊີໄຣດຫຼຸດລົງຢ່າງຊັດເຈນ. ອັນນີ້ຂ້າພະເຈົ້າຮູ້ແຕ່ເທົ່ານີ້ເນາະ ກໍເລີຍວ່າຕັດສິນໃຈມາຄລີນ. ຂ້າພະເຈົ້າຄລີນ ໝາຍຄວາມວ່າ ນ້ຳຕານໃນເລືອດໃນຕັ້ງຊ່ວງທີ່ຂ້າພະເຈົ້າກ່ອນຄລີນນັ້ນນະ 276 ທຸກທ່ານເນາະ. ອັນນີ້ເຂົາວ່າຄວາມດັນ ແລ້ວກະ ບໍ່ແມ່ນ ນ້ຳຕານອັນນີ້ນະ ແລ້ວກະຄວາມດັນຂ້າພະເຈົ້ານີ້ 174 ອັນນີ້ນີ້ກ່ອນຂ້າພະເຈົ້າຈະຄລີນເນາະ. ແລ້ວກະນ້ຳຕານໃນຕັ້ງຊ່ວງ ຫຼັງຈາກຄລີນໄປໄດ້ 4 ມື້ ມັນຫຼຸດລົງຕາມລຳດັບທຸກທ່ານເນາະ. ນ້ຳຕານນີ້ຍັງ 141 ແລ້ວກະຄວາມດັນນີ້ 110 ເນາະ. ແລ້ວໄດ້ 21 ມື້ ນ້ຳຕານ 119 ຄວາມດັນ 114 ສະແດງວ່າກັບມາປົກກະຕິເນາະ ກັບມາປົກກະຕິ. ເຮັດໃຫ້ຂ້າພະເຈົ້າມີຄວາມຫວັງ ແລ້ວກໍມີຄວາມຫວັງບອກວ່າ ຈາກນີ້ໄປນີ້ ຊີວິດນີ້ຄືຊິດີຂຶ້ນລະເນາະ. ເພາະວ່າໃນໄລຍະທີ່ຂ້າພະເຈົ້າບໍ່ທັນໄດ້ກິນຫັ້ນນະທຸກທ່ານເນາະ ມືຂ້າພະເຈົ້ານີ້ມັນຈະມຶນໝົດທຸກທ່ານເນາະ. ຂ້າພະເຈົ້າໂຊກດີຍັງບໍ່ທັນໄດ້ມຶນຕີນ ແຕ່ວ່າມືນີ້ມຶນໝົດ ມືມຶນ ຈັບກໍບໍ່ຮູ້ເມື່ອເນາະ. ເວລາເຮົາໄປຖືກໄຟຖືກຫຍັງເຮົາກໍບໍ່ຮູ້ ເຊິ່ງບໍ່ຮູ້ວ່າໂປ່ງໝົດລະ ໂພງໝົດລະເນາະ. ອັນນີ້ສຳຄັນເດ້ ພວກເປັນເບົາຫວານ. ເປັນຫຍັງເຂົາຈຶ່ງໄດ້ຖືກຕັດຂາ ຖືກຕັດຕີນ ຖືກຕັດມື? ຍ້ອນຫຍັງ? ຍ້ອນນີ້ແຫຼະ ຍ້ອນເປັນ ທຸກທ່ານອາດຈະເຄີຍເຫັນແລ້ວແຫຼະເນາະ. ນີ້ແຫຼະຂ້າພະເຈົ້າຢ້ານທີ່ສຸດ ຢ້ານທີ່ສຸດ ຢ້ານທີ່ໄດ້ຕັດມື ຢ້ານທີ່ສຸດ ຢ້ານໄດ້ຕັດຕີນເນາະ ທີ່ເປັນເບົາຫວານນີ້. ທີນີ້ ຫຼັງຈາກຂ້າພະເຈົ້າ ກ່ອນທີ່ຂ້າພະເຈົ້າຈະກິນນະ ທຸກທ່ານເບິ່ງເນາະ ແມ່ນວ່າຂ້າພະເຈົ້າມີ ມື້ທີ່ຂ້າພະເຈົ້າຊິຕັດສິນໃຈກິນນະ ຂ້າພະເຈົ້າຊັ່ງເບິ່ງນ້ຳໜັກຂ້າພະເຈົ້ານີ້ 82 ກິໂລທຸກທ່ານ. ຫຼັງຊິກິນ 21 ມື້ເຫຼືອ 80 ກິໂລ ແຕ່ມັນກໍບໍ່ໄດ້ລົງຫຼາຍທຸກທ່ານເນາະ ລົງແຄ່ 2 ກິໂລ ແຕ່ປັດຈຸບັນນີ້ 78 ກິໂລ ບາງຄັ້ງກໍລົງ 76 ບາງຄັ້ງກໍ ແຕ່ບໍ່ເກີນ 78 ເນາະ. ຮອບແອວນີ້ ກ່ອນນີ້ 37 ຫຼັງຈາກກິນແລ້ວຫັ້ນເນາະ ມັນຈະຢູ່ 34 ເນາະ. ແລ້ວບັນຫາສຸຂະພາບຂອງຂ້າພະເຈົ້າກໍຄືຂ້າພະເຈົ້າເວົ້າຜ່ານມານະ ຂ້າພະເຈົ້າມີຄວາມດັນສູງ ນ້ຳຕານສູງ ໄຂມັນສູງເນາະ A1C ກໍສູງ ອັນເຮັດໃຫ້ຂ້າພະເຈົ້ານີ້ ໝາຍຄວາມວ່າ ເວລາຂຶ້ນຂັ້ນໄດນີ້ນະ ຂຶ້ນຂັ້ນໄດເມືອຊັ້ນສອງນີ້ນະທຸກທ່ານ ຂຶ້ນຂັ້ນໄດຊັ້ນສອງນີ້ລຳບາກຂະໜາດເນາະ. ບາງເທື່ອນີ້ ເວລາ ເພາະວ່າໄຂມັນມັນຂຶ້ນຫຼາຍ ເວລາຂຶ້ນເມືອຊັ້ນສອງນີ້ມັນຈະເຮັດໃຫ້ເມື່ອຍເນາະ ຕ້ອງໄດ້ພັກ ຕ້ອງໄດ້ເຊົາເມື່ອຍ ແລ້ວຈັ່ງຂຶ້ນໄປໄດ້. ແລ້ວກໍອອກແຮງງານບໍ ຫຼືອອກກຳລັງກາຍຊີ້ ຂ້າພະເຈົ້າມັກຖີບລົດເນາະ. ຊ່ວງນີ້ ຊ່ວງກ່ອນຫັ້ນນະ ຂ້າພະເຈົ້າຖີບລົດບໍ່ໄດ້ເລີຍ ຖີບໄປປະມານກິໂລໜຶ່ງ 2 ກິໂລນີ້ ກໍຕ້ອງໄດ້ພັກເຊົາເມື່ອຍເນາະ. ປັດຈຸບັນນີ້ ຫຼັງຈາກຄລີນແລ້ວຫັ້ນນະເນາະ ກໍເຮັດໃຫ້ສຸຂະພາບຂ້າພະເຈົ້ານີ້ປ່ຽນໄປເລີຍ ປ່ຽນໄປໜ້າມືເປັນຫຼັງມືເລີຍທຸກທ່ານເນາະ. ເຊັ່ນວ່າ ຄື A1C ນີ້ ກ່ອນກິນ 9.5 ຫຼັງຈາກກິນແລ້ວນະ ເຫຼືອ 7.5 ເນາະ. ທຸກສິ່ງທຸກຢ່າງ ໝາຍຄວາມວ່າມັນດີຂຶ້ນ. ເຊັ່ນວ່າ ອີຫຍັງ ໄຕຣກລີເຊີໄລນີ້ກໍເຫັນຫຼຸດລົງຢ່າງຊັດເຈນ ຢ່າງມະຫັດສະຈັນເລີຍທຸກທ່ານເນາະ. ອັນນີ້ແຫຼະເຮັດໃຫ້ຂ້າພະເຈົ້າປະທັບໃຈ ອັນຂອງແມນີເທັກນີ້ນະ ເພາະວ່າກິນຜະລິດຕະພັນອັນອື່ນກໍກິນມາຫຼາຍ ແຕ່ບໍ່ເຫັນຊັດເຈນເຖິງຂະໜາດນີ້ເນາະ. ແຕ່ລາຍລະອຽດທຸກທ່ານກໍມາເບິ່ງຢູ່ຈຸດນີ້ ກັນລາຍລະອຽດເນາະ ລາຍລະອຽດຄືຜົນກວດນີ້ທຸກທ່ານເນາະ. ຂ້າພະເຈົ້າ ນ້ຳຕານ 142 ໄຕຣກລີເຊີໄລ 311 A1C ຂ້າພະເຈົ້ານີ້ 9.5 ແຕ່ວ່າຄ່າຂອງມັນແມ່ນ 5.9 ຫຼືວ່າ 6 ເນາະ. A1C ຄວາມໝາຍຄືນ້ຳຕານສະສົມຢູ່ໃນເລືອດ. ຖ້າທ່ານເປັນເບົາຫວານ ທ່ານໄປຫາໝໍ ເວລາທ່ານໄປຫາໝໍນະ ເຂົາຈະເບິ່ງ A1C ຂອງທ່ານນີ້ແຫຼະເນາະ. ຄື A1C ຂອງທ່ານ ຖ້າວ່າເກີນຫຼາຍ ເຮັດຈັ່ງໃດ? ເຮັດໃຫ້ເສັ້ນເລືອດຂອງທ່ານນີ້ ເສັ້ນເລືອດນ້ອຍ ເສັ້ນເລືອດຝອຍຫັ້ນນະ ມັນຈະແຂງໂຕ ເຊັ່ນວ່າຄົນມັກຕາບອດ ເຫັນບໍ່ເນາະ? ຄົນເປັນເບົາຫວານ ຄົນມັກຕາບອດ ເປັນຫຍັງ? ເສັ້ນປະສາດຢູ່ໃນຕາມັນມີຫຼາຍ ແຕ່ເວລາເສັ້ນເລືອດຝອຍມັນແຂງຕົວ ເຮັດໃຫ້ມັນແຕກ ແຕກແລ້ວກັນ ເລືອດມັນຈະອອກມາລຶບແກ້ວຕາຂອງເຮົາ ແລ້ວບໍ່ເຮັດໃຫ້ເຮົາເຫັນຫຸ່ງເນາະ. ອັນນີ້ຂ້າພະເຈົ້າຢ້ານທີ່ສຸດເນາະ. ອັນນີ້ຄືຜົນກວດທີ່ກ່ອນ ຫຼັງຈາກນັ້ນເນາະ ຫຼັງຈາກກິນແລ້ວ ຫຼັງຈາກກິນແລ້ວເນາະ ອັນນີ້ຄືຜົນກວດຫຼັງຈາກຄົບ 21 ມື້ເນາະ ຄົບ 21 ມື້ ນ້ຳຕານກໍຫຼຸດລົງ 113 ນະ ໄຕຣກລີເຊີໄລ 311 ຫຼຸດລົງຢູ່ 98. ອັນນີ້ແຫຼະຂ້າພະເຈົ້າວ່າມັນຫຼຸດລົງແບບມະຫັດສະຈັນອີ່ຫຼີ. ທ່ານຮູ້ບໍ່ ກໍຊິເອົາລົງໄດ້ແບບຊີ້ນະ ຖ້າສົມມຸດວ່າເຮົາບໍ່ໄປຫາໝໍ ໝໍຕ້ອງໃຫ້ກິນຢາ ຢ່າງໜ້ອຍຕ້ອງກິນຢາ 1 ເດືອນ. ແຕ່ຂ້າພະເຈົ້າເຄີຍໄປໝໍ ຕອນໄປກວດທຳອິດແລກ ທຳອິດຫັ້ນນະ ໝໍໃຫ້ກິນຢານີ້ 1 ເດືອນເນາະ ຢາສະຫຼາຍໄຂມັນນະ ເຂົາວ່າໄຕຣກລີເຊີໄລນີ້ ໄຂມັນໃນເສັ້ນເລືອດພວກນີ້ນີ້ນະ ໝໍວາງຢາໃຫ້ 1 ເດືອນ. ຮູ້ວ່າຂ້າພະເຈົ້າມາກິນ ກິນບໍ່ໄດ້ທຸກທ່ານ ຫຼືວ່າເປັນແຕ່ຂ້າພະເຈົ້າບໍ່? ຂ້າພະເຈົ້າກິນແລ້ວຂ້າພະເຈົ້າເໜື່ອຍ ເມື່ອຍ ເຮັດຫຍັງກໍບໍ່ໄດ້ເນາະ. ເຂົາວ່າໄປຫາໝໍ ໝໍບອກວ່າ ເອີ ເປັນນຳເຈົ້າກິນຢານີ້ ຂ້າພະເຈົ້າເລີຍບໍ່ກິນເລີຍເນາະ. ກໍຊິໂຊກດີທີ່ມາເຈີແມນີເທັກນີ້ ເຮັດໃຫ້ແບບມັນຫຼຸດລົງແບບມະຫັດສະຈັນເນາະ. ແລ້ວ A1C ນີ້ກໍ 7.25 ຖືວ່າຍັງເກີນໄປໜ້ອຍດຽວເນາະທຸກທ່ານເນາະ ເກີນໄປໜ້ອຍດຽວ. ດັ່ງນັ້ນເຮັດໃຫ້ຂ້າພະເຈົ້າຮູ້ສຶກວ່າຄວາມປະທັບໃຈກັບແມນີເທັກນີ້ນະ ມັນເປັນຕົວບົ່ງບອກ ແລະ ຊີ້ໃຫ້ເຮົາຊັດເຈນວ່າ ຊີວິດຂອງເຮົານີ້ອາດຈະໄປເຖິງເປົ້າໝາຍທີ່ເຮົາຕັ້ງໄວ້. ຂ້າພະເຈົ້າຕັ້ງເປົ້າໝາຍໄວ້ ຢ່າງໜ້ອຍຕ້ອງແມ່ນ 80 ປີເນາະ ຢ່າງໜ້ອຍຕ້ອງແມ່ນ 80 ປີ ແລະ ອີກ 4 ປີ ຂ້າພະເຈົ້າຈະເຄິ່ງຄົນເນາະ ຢ່າງໜ້ອຍ 80 ປີ ຫຼືວ່າ 100 ປາຍປີພຸ້ນແຫຼະເນາະ ເພາະວ່າຂ້າພະເຈົ້າຈະເຄິ່ງອາຍຸຄົນນີ້ ກໍຍັງອີກ 4 ປີກໍຈະໄດ້ 60 ປີແລ້ວ ຂ້າພະເຈົ້າກໍຈະໄດ້ເຄິ່ງຄົນເນາະ. ອັນນີ້ຄືຜົນການຂອງໃຊ້ເນາະ ລາຍລະອຽດທ່ານບົວເພັດເພິ່ນຈະມາເວົ້າອີກວັນໜຶ່ງເນາະ. ສຳລັບຕົວຂ້າພະເຈົ້າເອງເຫັນຜົນຢ່າງຊັດເຈນແບບນີ້. ທີນີ້ຂ້າພະເຈົ້າຈະບອກວ່າ ທຸກຄົນທີ່ມີພີ່ມີນ້ອງ ມີໝູ່ມີຄູ່ ມີປ້າມີລຸງ ມີອາວອາປ້າລຸງເຮົາເປັນນີ້ ແນະນຳໃຫ້ຂ້າພະເຈົ້າວ່າມັນດີເນາະ ມັນເຫັນຄວາມຊັດເຈນຂຶ້ນ. ແລ້ວທີນີ້ຖ້າທ່ານຕັດສິນໃຈເຮັດແມນີເທັກ ຕັດສິນໃຈດູແລຕົວເອງ ເຮັດໃຫ້ຕົວເອງມີສຸຂະພາບແຂງແຮງເນາະ ເຮັດໃຫ້ຕົວເອງມີຊີວິດຊີວາຂຶ້ນ ບໍ່ແມ່ນແຕ່ສຸຂະພາບມັນຈະດີທຸກທ່ານເນາະ ຄຸນນະພາບວິຖີຊີວິດນີ້ຖືວ່າມັນຈະດີຂຶ້ນແນ່ນອນ ເພາະທ່ານໄດ້ຮັບໄກລແຄນຢ່າງແນ່ນອນ. ອາຍຸທ່ານກໍຈະຍືນໄປ ເສລີພາບທາງດ້ານເສດຖະກິດແນ່ນອນແລ້ວ ທ່ານສຸຂະພາບແຂງແຮງ ເສດຖະກິດ ຫຼືວ່າການເງິນຂອງທ່ານກໍຈະກັບມາ ກໍຈະເຮັດໃຫ້ທ່ານມີເງິນເນາະ ເງິນໃຊ້ທີ່ບໍ່ຂາດມື ທ່ານຈະມີເງິນແບບ passive income ເນາະ ແລ້ວທ່ານກໍຈະໄດ້ອິດສະຫຼະພາບທາງດ້ານເວລາ. ມື້ໃດທ່ານມີເງິນແລ້ວ ທ່ານມີສຸຂະພາບແຂງແຮງແລ້ວ ແນ່ນອນເນາະ ເວລາທ່ານຕ້ອງມາ ທ່ານຢາກເຮັດຫຍັງກໍໄດ້ ຢາກໄປທ່ຽວກໍໄດ້ ຢາກໄປທຳບຸນກໍໄດ້ ຢາກໄປແບ່ງປັນ ໜ້າທີ່ຂອງເຮົາຄືໄປແບ່ງປັນ ເຂົາວ່າໄປແບ່ງປັນໃຫ້ໝູ່ ໄປແບ່ງປັນໃຫ້ເພື່ອນທີ່ຢາກມີສຸຂະພາບທີ່ດີເນາະ. ທ່ານຈະລວຍເພື່ອນ ເພາະທ່ານຮູ້ຄົນທັງໂລກ ທຸກມຸມໂລກ ທັງເອເຊຍ ທັງຢູໂຣບ ທັງແອຟຣິກາ ທ່ານຈະຮູ້ໝົດເນາະ. ທ່ານຈະລວຍຂຶ້ນ ໄດ້ຮັບການຍົກຍ້ອງແນ່ນອນ. ທຸກທ່ານ ມື້ໃດທ່ານໄດ້ປະສົບຄວາມສຳເລັດ ຕຳແໜ່ງຂອງທ່ານຂຶ້ນໄປ ກໍຈະມີການເຊີດຊູກຽດຕິຍົດຂອງທ່ານເນາະ ກຽດຕິຍົດຂອງທ່ານໄປຢ່າງມີກຽດສັກສີເນາະ ແລ້ວກໍການທ່ອງທ່ຽວຮອບໂລກ ຊີວິດແຫ່ງການເປັນຜູ້ໃຫ້ເນາະ ແລ້ວກໍມີລາຍໄດ້ຕະຫຼອດຊີວິດທຸກທ່ານເນາະ. ເຂົາບອກວ່າ ຈາກການເຮັດທຸລະກິດມາຂອງຂ້າພະເຈົ້ານີ້ນະເນາະ ຜ່ານມານີ້ໄດ້ 7 ເດືອນ 8 ເດືອນນີ້ລະເນາະ ເຫັນຄວາມສຳເລັດເກີດຂຶ້ນຢ່າງແທ້ຈິງເນາະ ແຕ່ລະຕຳແໜ່ງເກີດຂຶ້ນ ທີ່ຈິງມັນມີຫຼາຍກວ່ານີ້ທຸກທ່ານເນາະ ມີຫຼາຍຕຳແໜ່ງເນາະ ຄືທ່ານສົມເພັດນີ້ກໍຈາກຕຳແໜ່ງ SED ກໍຂຶ້ນມາ GED ເຫັນບໍ່? ແລ້ວກໍທ່ານອັບລາຍໃຫຍ່ຂອງເຮົາກໍຂຶ້ນມາເປັນ BPD ເນາະ ແລ້ວກໍທຸກຄົນອັບຂຶ້ນມາໝົດເລີຍ ແບບທີ່ວ່າເຫັນຄວາມຊັດເຈນເນາະ ເກີດຂຶ້ນໂດຍບໍ່ໃຊ້ເວລາ ຍັງບໍ່ຮອດປີ ທຸກທ່ານທຸກຄົນຂຶ້ນຕຳແໜ່ງມາ ແລ້ວກໍທຸກທ່ານກຽມທີ່ວ່າຜ່ານແຄມເປນໄປເກົາຫຼີ ຕອນນີ້ມີຢູ່ປະມານ 20 ປາຍຄົນແມ່ນບໍ່ທຸກທ່ານ? ເຮົາຊິກຽມພ້ອມບິນຂ້າມລັດຟ້າໄປສູ່ເກົາຫຼີເນາະ ໄປເບິ່ງປະເທດເກົາຫຼີ ແລ້ວກໍໄປເບິ່ງບໍລິສັດ ໄປເບິ່ງແມນິເຟັດເນາະ ທຸກທ່ານທຸກຄົນຈະໄປກຽມຕົວກຽມໃຈໄປຮັບລົມໜາວຢູ່ທີ່ເກົາຫຼີເນາະ ເຂົາວ່າສຸຂະພາບທີ່ດີບໍ່ມີຊື້ບໍ່ມີຂາຍ ຖ້າຢາກໄດ້ທ່ານຕ້ອງສ້າງເອງເນາະ ຂໍຄືນເວທີນີ້ໃຫ້ MC ສຸດຫຼໍ່ເຮົາເນາະ. ໂອເຄ ຂໍຂອບໃຈທ່ານ SED ສະໄຫວທອງເນາະ ທີ່ມາໃຫ້ຂໍ້ມູນໃນວັນນີ້. ທຸກທ່ານຍົກໂປ້ ແລ້ວກໍກົດຫົວໃຈໃຫ້ທ່ານສະໄຫວທອງແດ່. ໂອເຄເນາະ ຖືວ່າເປັນອີກສິ່ງໜຶ່ງທີ່ເຮົາຈະຕ້ອງໄດ້ເຂົ້າໃຈເນາະ ໂດຍປະສົບການທ່ານສະໄຫວທອງເອງທີ່ເພິ່ນໄດ້ເລົ່າມາ ໃນສ່ວນຂອງການທີ່ເຮົາຈະຕັດສິນໃຈເຮັດສິ່ງໃດສິ່ງໜຶ່ງ ກໍຕ້ອງມີເຫດ ແລະ ຜົນທີ່ມັນໜັກແໜ້ນພໍ ໂດຍສະເພາະໃນສ່ວນຂອງແມນາເທັກນີ້ ສີ່ຫົວຂໍ້ຫຼັກທີ່ເຮົາຈະຕ້ອງໄດ້ເບິ່ງກໍຄື ໜຶ່ງ ໃນເລື່ອງຂອງບໍລິສັດ ຄືຢ່າງທີ່ຮູ້ໄປແຕ່ວ່າບໍລິສັດແມນາເທັກນີ້ກໍ່ຕັ້ງມາຍາວນານຫຼາຍກວ່າ 25 ປີ ແລະ ທີ່ສຳຄັນຄືມີຫຼາຍກວ່າ 25 26 ປະເທດເນາະ ແລະ ປະເທດລາວເຮົາກໍຈະກ້າວເຂົ້າສູ່ໃນສ່ວນຂອງການທີ່ຈະມາເປີດສາຂາ ແລະ ນີ້ຄືເອີ້ນວ່າເປັນບໍລິສັດທີ່ ເອີ້ນວ່າເປັນອານາຈັກທີ່ເຮົາຄວນສຶກສາ. ເພາະຫຍັງ? ເພາະວ່າໃນສ່ວນຂອງທຸລະກິດນີ້ ໂດຍສະເພາະແມນາເທັກນີ້ ທີ່ຂ້າພະເຈົ້າປະທັບໃຈກໍຄືໃນເລື່ອງຂອງ ເອີ້ນວ່າ One Server ລະຫັດດຽວເຮົາສາມາດເຮັດໄດ້ທົ່ວໂລກ. ອັນນີ້ຄືເຮົາຈະໄປສ້າງລາຍໄດ້ຢູ່ໃສກໍໄດ້. ອັນທີສອງກໍຄືໃນສ່ວນຂອງຜະລິດຕະພັນ ເຊິ່ງຜະລິດຕະພັນນີ້ເຂົາເອີ້ນວ່າແຕກຕ່າງຈາກອາຫານເສີມທົ່ວໄປຢ່າງສິ້ນເຊີງ. ຢ່າງທີ່ເວົ້າໄປວ່າທ່ານສະໄຫວທອງບອກວ່າຈະມີໃນສ່ວນຂອງ ເອີ້ນວ່າຮ່າງກາຍຄົນເຮົາມັນຈະມີເຊວ ມີເນື້ອເຍື່ອ ມີອະໄວຍະວະ ແລ້ວກໍມີຮ່າງກາຍ. ອາຫານເສີມທົ່ວໄປກິນລົງໄປອາດຈະໄດ້ພຽງແຕ່ຮອດອະໄວຍະວະ ຫຼືວ່າສູງສຸດກໍເນື້ອເຍື່ອ. ແຕ່ສຳລັບໃນສ່ວນຂອງແມນາເທັກຂອງເຮົາ ເປັນໄກແຄນ ຫຼືວ່ານ້ຳຕານແປດຊະນິດ ຮັບປະທານລົງໄປທີ່ເປັນອາຫານເຊວນີ້ ໄປຮອດເຊວ ໄປຮອດຈຸດກຳເນີດຂອງສ່ວນຂອງໂລກພະຍາດເລີຍ. ອັນນີ້ກໍຄືໃນສ່ວນຂອງຈຸດແຕກຕ່າງລະຫວ່າງອາຫານເສີມທົ່ວໄປກັບອາຫານເຊວຂອງເຮົາເນາະ. ອັນນີ້ກໍຄືໃນສ່ວນຂອງຜະລິດຕະພັນ. ແລະ ອັນທີສາມຄືໃນສ່ວນຂອງແຜນແບ່ງຈ່າຍເນາະ. ທ່ານໃດທີ່ໄດ້ປັບປ່ຽນຕຳແໜ່ງ ທ່ານກໍຈະໄດ້ເຫັນໃນສ່ວນຂອງໂບນັດຂອງທ່ານ ກໍຄືສົມເຫດສົມຜົນ ແລະ ກໍຫຼາຍພໍສົມຄວນ. ແລະ ສຸດທ້າຍກໍຄືໃນເລື່ອງຂອງ ເອີ້ນວ່າວິໄສທັດ ທີ່ຈະເຮັດໃຫ້ທ່ານເຮັດທຸລະກິດນີ້ໄດ້ຍາວນານ ເພາະວ່າເຮົາມີຜູ້ນຳທີ່ເພິ່ນເປັນລີດເດີ ເອີ້ນວ່າທີ່ເປັນຜູ້ນຳລະດັບໂລກ ທີ່ຊ່ວຍໃນເລື່ອງຂອງການທີ່ເຮັດໃຫ້ທຸກທ່ານນັ້ນໝັ້ນໃຈໃນສ່ວນຂອງການເຮັດທຸລະກິດເນາະ. ອັນນີ້ກໍຈະເປັນໃນສ່ວນຂອງຫົວຂໍ້ Why Medtech ແລະ ໄກແຄນ. ສຸດຍອດບໍ່ທຸກທ່ານເນາະ? ຖ້າສຸດຍອດພິມ 999 ໃຫ້ຂ້າພະເຈົ້າແດ່ເນາະ. ໂອເຄເນາະ ແລະ ເຮົາຈະມາຕໍ່ໃນສ່ວນຂອງຫົວຂໍ້ຕໍ່ໄປເນາະ. ເຊິ່ງຫົວຂໍ້ຕໍ່ໄປນີ້ກໍຈະເວົ້າໃນເລື່ອງຂອງໄກແຄນໂດຍຕົງ. ບາງທ່ານກໍອາດຈະຮູ້ໃນສ່ວນຂອງຜະລິດຕະພັນເມເທັກ ບາງທ່ານກໍອາດຈະຍັງບໍ່ທັນຮູ້ເລິກ. ຜະລິດຕະພັນເມເທັກ ການກິນອາຫານເຊວຂອງເມເທັກເນາະ ຈະມີຢູ່ ເອີ້ນວ່າສາມຂັ້ນຕອນ. ອັນທີໜຶ່ງກໍຄືໃນສ່ວນຂອງ MPLG ອັນທີສອງຄືເປັນເທັນ ແລະ ອັນທີສາມກໍຄືໃນສ່ວນຂອງ ເອີ້ນວ່າ G Clean. ເຊິ່ງວິທະຍາກອນທ່ານນີ້ໄດ້ຜ່ານຂະບວນການ G Clean ມາແລ້ວ 21 ວັນເນາະ ແລະ ເຮັດໃຫ້ຮ່າງກາຍເພິ່ນປ່ຽນເປັນຄົນລະຄົນ. ສ່ວນວ່າໃນເລື່ອງຂອງການກິນໄປແລ້ວ ຕົວເພິ່ນເອງເປັນແບບໃດ ໃຫ້ເຈົ້າຕົວເພິ່ນມາເລົ່າໃຫ້ຟັງເນາະ. ວິທະຍາກອນທ່ານນີ້ເນາະ ອະດີດເປັນພະນັກງານສັງກັດລັດເນາະ ຕໍ່ມາເພິ່ນກໍໄດ້ຢູ່ໃນສ່ວນຂອງໜ່ວຍງານເກັບກູ້ລະເບີດສາກົນປະຈຳປະເທດລາວ ແລະ ເຮັດທຸລະກິດ MLM ມາແລ້ວຫຼາຍກວ່າ 10 ປີ ແລະ ປັດຈຸບັນນີ້ເພິ່ນເຮັດເມເທັກ 100% ເຊິ່ງມື້ນີ້ເພິ່ນຈະມາແບ່ງປັນປະສົບການວ່າ ເພິ່ນ G Clean ໄປແລ້ວ 21 ວັນ ຮ່າງກາຍເພິ່ນປ່ຽນແບບໃດເນາະ. ຖ້າທຸກທ່ານພ້ອມແລ້ວ ລຳດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານ ED ບົວເພັດ ມາໄລຄຳເນາະ. ຂໍຮຽນເຊີນທຸກທ່ານກົດຫົວໃຈເພິ່ນແດ່. ຂ້າພະເຈົ້າ ບົວເພັດ ມາໄລຄຳເນາະ ຖືວ່າກໍອະດີດເນາະ ອະດີດຂ້າພະເຈົ້າຖືວ່າເຄີຍຮຽນຈົບ ມ.ປາຍເນາະ ຈົບ ມ.ປາຍ ຕອນນັ້ນຈົບອຸດົມ 3 ຂ້າພະເຈົ້າກໍມີໂອກາດໄດ້ໄປຮຽນຢູ່ທີ່ອະດີດສະຫະພາບໂຊວຽດ. ຕອນນັ້ນຖືວ່າກວດຫຼາຍຮ້ອຍຄົນເນາະ 500-600 ຄົນ ກວດໄປເປັນນັກບິນລົບ. ຂ້າພະເຈົ້າກໍສາມາດກວດໄດ້ເປັນໜຶ່ງໃນ 10 ຄົນທີ່ໄປຮຽນເນາະ. ຫຼັງຈາກທີ່ເຂົາເຈົ້າໄປຮຽນເນາະ ຮຽນພຸ້ນ 5 ປີ ກັບມາຮັບໃຊ້ຊາດເນາະ ຮັບໃຊ້ຊາດຫຼາຍກວ່າ 10 ປາຍປີ ເກືອບ 20 ປີ. ຫຼັງຈາກນັ້ນຂ້າພະເຈົ້າກໍໄດ້ຖືກຍົກຍ້າຍ ຖືກແຕ່ງຕັ້ງຈາກກະຊວງປ້ອງກັນປະເທດ ໄປຢູ່ໂຄງການແມັກ ເປັນໂຄງການເກັບກູ້ລະເບີດສາກົນເນາະ ປະຈຳ ສປປ ລາວ. ຂ້າພະເຈົ້າໄປຢູ່ຫັ້ນກໍໄດ້ເປັນຕຳແໜ່ງ ເລີ່ມຕົ້ນກໍເປັນຕຳແໜ່ງກວດກູ້ ຕໍ່ມາກໍເປັນທີມລີດເດີ ຕໍ່ມາກໍເປັນຟີລຊູເປີວິເຊີ ກໍເປັນຜູ້ຄວບຄຸມພາກສະໜາມ ແລ້ວກໍເປັນຜູ້ຄູຝຶກລະຫວ່າງຊຽງຂວາງ, ຄຳມ່ວນ ແລ້ວກໍສະຫວັນນະເຂດ. ແລ້ວຫຼັງຈາກນັ້ນຂ້າພະເຈົ້າກໍຖືວ່າກໍໃຊ້ຊີວິດຄືຄົນທົ່ວໆໄປບັນດາທ່ານ ກໍເວລາຍາມໄປການກໍໄປປົກກະຕິ ເລີກການມາກໍກິນເຫຼົ້າກິນເບຍສູບຢາບັນດາທ່ານ ສູບຢາສູບຫຼາຍເດ້ ມື້ໜຶ່ງກໍເບິດສອງສາມຊອງພຸ້ນເດ້ ແລ້ວເບຍກໍກິນຄົນດຽວນີ້ກໍບໍ່ຫຼາຍດອກ ປະມານຫົກຂວດຕໍ່ມື້ ປະມານນັ້ນ ໃຊ້ຊີວິດແບບນັ້ນ 10 ກວ່າປີບັນດາທ່ານ ກໍເຮັດໃຫ້ຂ້າພະເຈົ້ານີ້ນ້ຳໜັກຂຶ້ນຢູ່ປະມານ 87 88 ກິໂລ ແລ້ວຫຼັງຈາກນັ້ນເນາະ ຫຼັງຈາກນ້ຳໜັກຂ້າພະເຈົ້າຂຶ້ນແລ້ວ ບັດນີ້ເຮັດຈັ່ງໃດ ຂ້າພະເຈົ້າກໍມີເລີ່ມປາກົດການແລກໆ ກໍຄືວ່າຈະມຶນມືມຶນຕີນ ເມື່ອຍ ບັດນີ້ນ້ຳໜັກມັນຫຼາຍບັນດາທ່ານ ນ້ຳໜັກມັນຫຼາຍແລ້ວ ບັດນີ້ແຕ່ວ່າແຂ້ງຂານີ້ມັນເລີ່ມ ແຂ້ງຂານ້ອຍໆນະ ຂານ້ອຍໆ ທ້ອງໃຫຍ່ໆ ກົ້ນມັນລີບໆ ປະມານນັ້ນນະ ຈົນບໍ່ກ້ານຸ່ງໂສ້ງສັ້ນທີ່ໄປອອກກຳລັງກາຍໄປຫຍັງ ຈົນບໍ່ກ້າ ເພາະວ່າຂາມັນລີບ ແລ້ວແຂນມັນກໍເປັນໂຕ່ງໆເຕ່ງໆ ແລ້ວໜ້າບໍ່ແມ່ນຫຍັງ ມັນຄ້ຳ ມັນບວມ ມັນຫຍັງເບິດເລີຍນະບັນດາທ່ານ ຜົມກໍເລີ່ມຫຼົ່ນ ແຂ້ວນີ້ນະບັນດາທ່ານ ແຂ້ວນີ້ຢູ່ໆ ບໍ່ໄດ້ເປັນແມງ ບໍ່ໄດ້ເປັນຫຍັງ ຖ້າແຂ້ວຂ້າພະເຈົ້າເປັນແມງ ຂ້າພະເຈົ້າກວດບໍ່ໄດ້ເປັນນັກບິນລົບແນ່ນອນ ອັນນີ້ແຂ້ວຂ້າພະເຈົ້າດີ ແຕ່ຢູ່ໆ ມັນກໍໄດ້ເປັນລົບອອກ ທ່ານໝໍຈົນເວົ້າວ່າ ອ້າວ ອ້າຍ ບໍ່ແມ່ນອ້າຍເປັນເບົາຫວານບໍ ຄືວ່າເປັນລົບກໍເລືອດອອກບໍ່ຢຸດ ປະມານນັ້ນນະ ມັນບໍ່ມີຕົວຫ້າມເລືອດເລີຍເດ້ ຖ້າເປັນເບົາຫວານນີ້ນະ ແລ້ວກໍຍັງໝັ້ນໃຈນະ ຍັງໝັ້ນໃຈບໍ່ເປັນ ຂອງຂ້າພະເຈົ້າຄິດວ່າຕອນຂ້າພະເຈົ້າເປັນໂສດເປັນຫຍັງ ຂ້າພະເຈົ້າແຂງແຮງ ສາມາດກວດເປັນນັກບິນລົບໄດ້ ກະເອີ້ນວ່າໃຊ້ຊີວິດແບບປະໝາດ ເຄີຍໄປກວດຢູ່ ແຕ່ກວດສະເພາະ ສົມມຸດຄືຂ້າພະເຈົ້າເຄີຍຕັ້ງໂສ້ງຂຶ້ນເນາະ ຄວາມດັນຂຶ້ນກໍໄປກວດແຕ່ຄວາມດັນ ເຈັບທ້ອງກໍໄປກວດແຕ່ທ້ອງ ປະມານນັ້ນ ກໍເລີຍວ່າເຮັດໃຫ້ຂ້າພະເຈົ້ານີ້ໃຊ້ຊີວິດມັນມາ ຈົນເຮັດໃຫ້ຫຼາຍມື້ຫຼາຍວັນ ຈົນມາຮອດທ້າຍປີ 2024 ຮອດທ້າຍປີ 2024 ແລ້ວກໍເລີຍວ່າ ທ່ານບົວວັນເນາະ ທ່ານບົວວັນຈະມາເວົ້ານຳຂ້າພະເຈົ້າວ່າ ຄວາມຈິງແລ້ວຂ້າພະເຈົ້ານີ້ເປັນອ້າຍເຂີຍກົກຂອງທ່ານບົວວັນ ຄວາມຈິງນີ້ ທ່ານບົວວັນບອກຂ້າພະເຈົ້າໄປຟັງຫັ້ນນະ ໄປຟັງແລ້ວໄປເຊັກເບິ່ງມື້ໃນງານ ມື້ນັ້ນຢູ່ທີ່ໂຮງແຮມວິວຕັນຫັ້ນນະ ຂ້າພະເຈົ້າບໍ່ໄດ້ຄິດວ່າຊິໄປເຮັດທຸລະກິດຫຍັງ ໄປເອົາໃຈນ້ອງຊາຍເສີຍໆ ປະມານນີ້ນະ ເພາະວ່າຂ້າພະເຈົ້າກໍຮູ້ນິໄສຂອງທ່ານບົວວັນດີ ເພາະວ່າຕອນຂ້າພະເຈົ້າແຕ່ງງານ ທ່ານບົວວັນຫາອາຍຸ 8 ປີ ເພາະວ່າຂ້າພະເຈົ້າເປັນອ້າຍເຂີຍກົກເນາະ ຂ້າພະເຈົ້າປະທັບໃຈຄືວ່າທ່ານບົວວັນນີ້ຈະເປັນໄອດອລຂ້າພະເຈົ້າເລີຍ ເປັນຕົ້ນແບບຂອງຂ້າພະເຈົ້າ ເພາະວ່າຂ້າພະເຈົ້າເຄີຍເຮັດທຸລະກິດເຄືອຂ່າຍກັບທ່ານບົວວັນ ກໍເປັນອັບໄລຂອງຂ້າພະເຈົ້າ ແລ້ວຂ້າພະເຈົ້າກໍເຮັດໃຫ້ຂ້າພະເຈົ້າສຳເລັດຢູ່ໃນຕຳແໜ່ງຜູ້ບໍລິຫານຕອນເຮັດທຸລະກິດເຄືອຂ່າຍອັນ MLM ຕົວນັ້ນເນາະ ແລ້ວກໍເລີຍວ່າຄິດວ່າໄປເອົາໃຈໄປເບິ່ງ ຫຼັງຈາກຂ້າພະເຈົ້າໄປແລ້ວກໍເລີຍວ່າ ຫຼາຍທ່ານເນາະ ໄປພົບທ່ານສະໄຫວທອງ ທ່ານຄຳລາ ຫຼາຍທ່ານ ໄປພົບທ່ານອາລິເຊຍ ແລ້ວກໍທ່ານໂອປ້າເນາະ ທ່ານເນາະ ຫຼັງຈາກນັ້ນທ່ານໂອປ້າກໍມາກວດ ເຫັນບໍ່ ຕອນນັ້ນຂ້າພະເຈົ້າຜົມເລີ່ມຫຼົ່ນແລ້ວ ເຫັນບໍ່ ເຫັນຮູບຂ້າພະເຈົ້າຜົມເລີ່ມຫຼົ່ນ ເຫັນບໍ່ ບ່ອນມີດລົງມານີ້ ມັນຈະ ມັນດຳໝົດ ໜ້າຈະເປັນຟົກແບບນີ້ເລີຍ ຕອນນີ້ນ້ຳໜັກຢູ່ທີ່ 68 ກິໂລ ບັນດາທ່ານ 68 ກິໂລ ແລ້ວຮ່າງກາຍສະແກນເຄື່ອງບໍ່ເປັນຕາເບິ່ງ ປານໂປລິໂອ ໂປລິໂອກໍບໍ່ທໍ່ ທ້ອງໃຫຍ່ໆ ຂາລີບໆ ຍານໆ ຈັກແບບໃດ ປາກກໍມີກິ່ນ ໂລກຂ້າພະເຈົ້ານີ້ມີຫຼາຍຂະໜາດເລີຍເນາະ ຕອນນັ້ນນະ ເຫັນບໍ່ ຕອນນີ້ນະ ຖືວ່າບ່ອນໃດກໍເປັນຍານໝົດ ຈະເປັນ ຈະບວມແບບນີ້ເລີຍ ບັນດາທ່ານ ອັນນີ້ຖືວ່າຕອນນີ້ຖືວ່າກ່ອນກິນເນາະ ກ່ອນຊິກິນຕອນນີ້ນະ ນີ້ ຫຼັງຈາກນັ້ນ ຫຼັງຈາກເຂົ້າງານມາແລ້ວໄປຟັງເນາະ ຂ້າພະເຈົ້າກໍໄປພົບຢູ່ໃນງານກັນຫຼາຍທ່ານ ກໍມີຫຼາກຫຼາຍອາຊີບເຂົ້າມາ ກໍມີທັງຄົນໄທ ຄົນໄທທີ່ເປັນມະເຮັງຂັ້ນສຸດທ້າຍ ເຂົາເຈົ້າກໍສາມາດປົວແລະດີໄດ້ ຂ້າພະເຈົ້າກໍມາຄິດວ່າ ຂ້າພະເຈົ້າຈະລອງເນາະ ຈະລອງປົວຕົວເອງລອງເບິ່ງ ຫຼັງຈາກຂ້າພະເຈົ້າຈະມາກວດ ບັດນີ້ເນາະທ່ານເນາະ ຂ້າພະເຈົ້າໄປກວດແມ່ນປະມານເດືອນໜຶ່ງ ບັນດາທ່ານ ເດືອນໜຶ່ງ ປີ 2025 ນີ້ແຫຼະ ແຕ່ທີ່ຂ້າພະເຈົ້າໄປຟັງຄັ້ງແລກ ໄປຟັງກໍປະມານທ້າຍປີກາຍ ທ້າຍປີ 2024 ປະມານນັ້ນເນາະ ແລ້ວຫຼັງຈາກຂ້າໄປກວດ ເຫັນບໍ່ ນ້ຳຕານຂອງຂ້າພະເຈົ້ານະ ນ້ຳຕານນັ້ນຂຶ້ນຢູ່ທີ່ 274 ບັນດາທ່ານເນາະ ແລ້ວນ້ຳຕານຂຶ້ນສູງປານນັ້ນແລ້ວ ແລ້ວບັດນີ້ໄຂມັນນະ ໄຂມັນໃນເລືອດຂອງຂ້າພະເຈົ້ານະ ມັນກໍຂຶ້ນຢູ່ທີ່ ເນາະ 216 ປົກກະຕິມັນໄຂມັນນີ້ມັນຈະ 70 ຫາ 110 ຖືວ່າຄ່າເປັນປົກກະຕິຢູ່ແລ້ວ ຂ້າພະເຈົ້າຂຶ້ນເປັນ 276 ບັນດາທ່ານ ແລ້ວຕໍ່ມາອັນທີ່ຂຶ້ນ ມັນຮູ້ວ່າມັນເປັນຫຍັງອີກ ການທຳງານຂອງໝາກໄຂ່ຫຼັງຂອງຂ້າພະເຈົ້ານີ້ຖືວ່າ 62 ແລະ ທາດເບື່ອໃນໝາກໄຂ່ຫຼັງນີ້ຖືວ່າ 1.9 ປົກກະຕິແລ້ວມັນຈະເປັນ 10 ຫາ 45 ເນາະ ອັນຕົວການທຳງານຂອງໝາກໄຂ່ຫຼັງ ແລ້ວທາດເບື່ອໃນໝາກໄຂ່ຫຼັງມັນກະ ປົກກະຕິມັນກະເປັນຢູ່ທີ່ 0.6 ຫາ 1.3 ປະມານນີ້ ນີ້ຂ້າພະເຈົ້າເກີນໄປຫຼາຍ ແລ້ວທີ່ສຳຄັນຂ້າພະເຈົ້າໄປກວດພົບອີ່ຫຍັງບັນດາທ່ານ ກວດພົບຢູ່ໃນກະເພາະຂອງຂ້າພະເຈົ້າ ເພາະກວດຄົບວົງຈອນນີ້ເນາະ ກະເພາະຈະມີຕຸ່ມຢູ່ສາມຕຸ່ມ ໝໍກໍເລີຍວ່າ ຖ້າບໍ່ປົວນີ້ມັນຈະເປັນ ເລີ່ມຕົ້ນເປັນມະເຮັງແລ້ວນະ ແລ້ວທີ່ສຳຄັນນະ ອັນເຫືອກມີ ຕອນໄປກວດຕອນນັ້ນ ແຂ້ວມີສອງສາມເຫຼັ້ມ ກຽມຊິໄປລົບບໍ່ນະທ່ານ ກຽມຊິໄປລົບ ແຕ່ລອງຄິດວ່າລອງກິນ ອັນນ່າ ລອງຈີຄີນມັນກ່ອນເນາະ ບັນດາທ່ານເນາະ. ຫຼັງຈາກນັ້ນຂ້າພະເຈົ້າກໍຕັດສິນໃຈຈີຄີນ ກໍບໍ່ໄດ້ຄິດຫຍັງຫຼາຍ ເພາະວ່າຂ້າພະເຈົ້າຄິດວ່າເລື່ອງເຮົາ ຄືທ່ານບົວວັນ ພີ່ບົວວັນເນາະ ຂ້າພະເຈົ້າເຊື່ອວ່າ ຖ້າວ່າເປັນຄົນອື່ນມາຊວນ ຂ້າພະເຈົ້າບໍ່ໄປ ແຕ່ອັນນີ້ເປັນທ່ານບົວວັນ ຂ້າພະເຈົ້າຖືວ່າໄປ ໄປກໍຂອບອົກຂອບໃຈທ່ານບົວວັນເນາະ ທີ່ວ່າໃຫ້ຂ້າພະເຈົ້າໄປ ມາເຈີບໍລິສັດທີ່ດີ ແລະ ສິນຄ້າທີ່ດີ ຄືໄກ່ແກ່ນນີ້ເລີຍເນາະ. ຫຼັງຈາກຂ້າພະເຈົ້າຕັດສິນໃຈຈີຄີນ ບໍ່ໄດ້ຄິດຫຍັງຍາກ ບັນດາທ່ານເນາະ. ເນາະ ອັນນີ້ຄືຂ້າພະເຈົ້າເວົ້າໄປຫວ່າງກີ້ ທີ່ຂ້າພະເຈົ້າກວດພົບ. ຕໍ່ມາຂ້າພະເຈົ້າມາຕັ້ງໃຈຈີຄີນເລີຍ ບັນດາທ່ານ. ຈີຄີນນີ້ກໍໃຊ້ເວລາຢູ່ 21 ວັນ ແຕ່ແລກໆ ຂ້າພະເຈົ້າບໍ່ຈີຄີນ ຂ້າພະເຈົ້າມາລອງນັບເບິ່ງ ຂ້າພະເຈົ້າຈະບໍ່ຊື່ກໍໄດ້ ຈະມາລອງນັບເບິ່ງ ມີຢູ່ 23 ຊະນິດທີ່ຂ້າພະເຈົ້າກິນ ບໍ່ມີແຕ່ຄວາມງາມເນາະ ມີ 23 ຊະນິດ. ຫຼັງຈາກຈີຄີນ ເລີ່ມຕົ້ນຈີຄີນຢູ່ທີ່ 4-5 ວັນ ອາທິດໜຶ່ງນີ້ນະ ບັນດາທ່ານ ຄືບໍ່ໄດ້ກິນເຂົ້າເດ້ ເພິ່ນກໍເຮັດເປັນຖົງ ເຮັດເປັນຈຸກ ເປັນຈຸກ ເປັນຈຸກ ໃຫ້ເຊົ້າສວຍແລງ ເຊົ້າສວຍແລງ ບັນດາທ່ານ. ຂ້າພະເຈົ້າກໍກິນຕາມນັ້ນ ກໍກິນຢ່າງມີລະບຽບແທ້ໆ. ເລີ່ມກິນກໍ ມັນກໍບໍ່ປະທັບໃຈທີແລກ ມາເລີ່ມກິນໄປມັນກໍເຊີນກິນ ເພາະວ່າເຮົາຢາກດີເດ້ ບັນດາທ່ານ. ເຮົາກໍຕ້ອງໄດ້ ບາງຢ່າງເຮົາຕ້ອງໄດ້ທຳໃຈເນາະ ທຳໃຈແບບຫຍັງກໍຢ່າ. ແຕ່ຖ້າວ່າເຮົາບໍ່ມີຜະລິດຕະພັນທີ່ດີແບບນີ້ນະ ອົດເຂົ້າອາທິດໜຶ່ງນີ້ບໍ່ໄດ້ເດ້ທ່ານ. ອັນນີ້ມັນບໍ່ໄດ້ເປັນຫຍັງ ອາທິດໜຶ່ງນີ້ນະ ຄືວ່າກໍບໍ່ຫິວ ກໍເລື່ອງທຳມະດານີ້. ແລ້ວກໍກິນນ້ຳໃຫ້ໄດ້ມື້ໜຶ່ງປະມານ 3 ລິດ ປະມານນັ້ນ. ແລ້ວເຫັນບໍ່ ປະຕິກິລິຍາມັນເກີດຂຶ້ນ ບັນດາທ່ານ ຈະມີກິ່ນປາກແຮງຂຶ້ນ ເອົາວ່າອະນຸຍາດ ຕົດຫຼາຍ ມື້ໜຶ່ງປະມານທີ່ 10 ປາຍຄັ້ງ ຖ່າຍໜັກຫຼາຍ ກິນນີ້ບໍ່ໃຫ້ວ່າເລີຍ. ເຮົາເຂົ້າຫ້ອງນ້ຳນີ້ ທ່ານວຽງໄຊຢູ່ນອກ ວ່າເຮັດຫຍັງ ກໍວ່າພິລຶກຕິກິນນີ້ ພິລຶກເລີຍ ບັນດາທ່ານ. ເຮົາຈີຄີນມັນ ເຮົາຣີເຊັດ ຄ້າຍໆກັບເຮົາເອົາໂທລະສັບໄປຣີເຊັດ ອອກອັນໃໝ່ ເອົາໝົດ ເອົາອັນໃໝ່ເຂົ້າມາ ເອົາຂໍ້ມູນໃໝ່ເຂົ້າມາ ປະມານນັ້ນ. ຫຼັງຈາກນັ້ນໄປແລ້ວກໍເລີຍວ່າ ເຫັນບໍ່ ຂ້າພະເຈົ້າຜ່ານໄປເນາະ ກິນ ຜ່ານໄປ ອັນນີ້ 21 ວັນ ອັນນີ້ມາກວດຄືນ ບັນດາທ່ານ ມາກວດຄືນ ເຫັນບໍ່ ເຮັດໃຫ້ອັນນ່າ ໂຕມັນເປັນຊ້ຳໆດ່າງໆ ມັນກໍຫາຍເລີ່ມໄປ ເພາະວ່າຂ້າພະເຈົ້າອາຍຸມັນກໍເລີ່ມແກ່ແລ້ວເນາະ ແລ້ວມັນຈະມີເມັນມີຫຍັງຫຼາຍທີ່ສຸດເລີຍ ແລ້ວຜິວກໍຄ້ຳ. ຫຼັງຈາກ 21 ວັນ 21 ວັນໄປ ເຮັດໃຫ້ປ່ຽນແປງ ຖືວ່ານ້ຳໜັກເນາະ ເລີ່ມຕົ້ນທີ່ກິນນັ້ນນະ ກ່ອນກິນ ກ່ອນຈີຄີນ ບັນດາທ່ານ ນ້ຳໜັກຢູ່ທີ່ 68 ກິໂລ 68 ກິໂລ. ຫຼັງຈາກມາກິນແລ້ວຍັງເຫຼືອ 64 ຈຸດປາຍ 64.4 ກິໂລ ແມ່ນບໍ່? ແລ້ວເຮົາກໍຢູ່ງ່າຍອີກ ບັນດາທ່ານ. ແລ້ວອັນທີ່ຂ້າພະເຈົ້າເຄີຍເຈັບຫັ້ນເນາະ ເຈັບແຂ້ວແດ່ ແຂ້ວຊິໄປລົກ ສຸດທ້າຍບໍ່ໄດ້ລົກ. ແລ້ວຄໍນີ້ຄ້າຍໆເປັນອາມິດານນະ ໝໍຈົນເວົ້າວ່າ ໂອ້ ອັນນ່າ ບໍ່ແມ່ນວ່າບໍ່ຢາກເອົາເງິນອ້າຍດອກ ເຫັນອ້າຍມາປົວນຳຢູ່ນີ້ 5-6 ປີແລ້ວ ລະວ່າ ຂໍໃຫ້ໄປຜ່າຕັດນຳ ອັນນ່າ ໂຮງໝໍຫວຽດຢູ່ໃກ້ທາດຫຼວງພຸ້ນຊະ. ແຕ່ຂ້າພະເຈົ້າມາຈີຄີນແລ້ວກໍເລີຍບໍ່ໄປ ແລ້ວມັນກໍດີຂຶ້ນ. ດຽວນີ້ສອງເຫຼັ້ມທີ່ຈະລົກອັນນັ້ນມັນກໍໝັ້ນຄືນ. ແລ້ວຄໍທີ່ເຈັບແທ້ເຈັບວ່ານະ ບັນດາທ່ານ ກິນເຜັດກໍບໍ່ໄດ້ ກິນເຄັມກໍບໍ່ໄດ້ ກິນຂອງດອງແຮງເລື່ອງໃຫຍ່ ພວກເຂົາຄິດວ່າເຂົາອາດເປັນອາມິດານນະ ຄວາມຈິງມັນບໍ່ແມ່ນ ມັນກ່ຽວມາຈາກຂ້າພະເຈົ້າເປັນເບົາຫວານ. ແລ້ວກໍເລີຍບອກວ່າທີ່ເປັນເບົາຫວານ ເບົາຫວານແຮງນະ ຂ້າພະເຈົ້າເປັນມາໄດ້ປະມານຢູ່ເກືອບ 10 ປາຍປີແລ້ວ ຕັ້ງແຕ່ອອກໂຄງການມາ ຖືວ່າບໍ່ເຄີຍໄດ້ກວດເດ້ເນາະ ບໍ່ເຄີຍໄດ້ກວດຄົບວົງຈອນນະ. ຫຼັງຈາກນັ້ນປຶບ ຫຼັງຈາກຜ່ານ 11 ວັນ ເຮັດໃຫ້ສຸຂະພາບຂອງຂ້າພະເຈົ້າດີຂຶ້ນ ແລ້ວໄປກວດຄືນເດ້ ບັນດາທ່ານ. ບາດນີ້ໄປກວດຄືນ ກໍເຮັດໃຫ້ນ້ຳໜັກຂອງຂ້າພະເຈົ້ານີ້ເນາະ ຍັງເຫຼືອຢູ່ 64 ຈຸດປາຍ. ແລ້ວທີ່ນ້ຳຕານເນາະ ບັນດາທ່ານເນາະ ລືມເວົ້າວ່າ ນ້ຳຕານສະສົມເນາະ ຫຼືວ່າ A1C ຂ້າພະເຈົ້ານະ ຫຼາຍກວ່າທ່ານສະໄໝທອງອີກ 10 ຈຸດປາຍ ຕອນບໍ່ທັນກິນເດ້. ຫຼັງຈາກກິນແລ້ວ ມັນເຫຼືອມາຢູ່ທີ່ 9 ຈຸດປາຍເນາະ. ແລ້ວນ້ຳຕານໃນເລືອດຂອງຂ້າພະເຈົ້າຫັ້ນນະ ຈາກຢູ່ 274 ມັນຈະເຫຼືອຢູ່ 110 ເຫຼືອຢູ່ 119 ອີກ ມາດຕະຖານ ກໍມາດຕະຖານເລີຍເນາະ. ແລ້ວໂຕນີ້ຄືຫາກຜ່ານໄປ 21 ວັນເດ້ ແລ້ວຕໍ່ມາອີກເນາະ ຕໍ່ມາອີກ ຄືຂ້າພະເຈົ້າກໍໄດ້ມີເມນເທນ ບັນດາທ່ານ ເມນເທນ ເມນເທນ ແລ້ວເມນເທນ ຄືດຽວນີ້ເມນເທນເປັນຄັ້ງທີສອງແລ້ວ. ແລ້ວຫຼັງຈາກມາກວດນີ້ ຈາກ 273 74 ບັນດາທ່ານ ເຫຼືອນີ້ 66 89 90 ແລ້ວຄວາມດັນຂ້າພະເຈົ້າກ່ອນທີ່ຈີຄີນ ຄວາມດັນ 180 ກໍມີ 200 ກໍມີ. ແລ້ວໄປຫາທ່ານໝໍ ທ່ານໝໍວ່າ ອ້າວ ຖ້າເປັນຄົນອື່ນຫັ້ນແມ່ນເປັນວິນເປັນຫຍັງແລ້ວເດ້ ອັນຮອດນ້ຳມັນ ຮອດອັນຄວາມດັນຮອດ 160 170 70 ຂຶ້ນຮອດ 200 ນະ. ແລ້ວຕໍ່ມາຫຼັງຈາກ 21 ວັນຂຶ້ນໄປແລ້ວນະ ຂ້າພະເຈົ້າເຫຼືອພຽງແຕ່ 119/82. ແລ້ວຕໍ່ມາອີກ ດຽວນີ້ຄືວ່າປົກກະຕິເລີຍ ເປັນຄືຕອນຂ້າພະເຈົ້າອາຍຸ 30 ປາຍບໍ 20 ກວ່າ 30 ປາຍເລີຍ ເຮັດໃຫ້ອັນນັ້ນ ນ້ຳຕານດຽວນີ້ມັນຢູ່ປະມານ ແຕ່ຂ້າພະເຈົ້າບໍ່ໄດ້ເອົາມາໃສ່ນີ້ເນາະ ນ້ຳຕານທີ່ກວດມື້ວານນີ້ກໍມີແຕ່ 95 ປານນັ້ນ. ທຳມະດາມັນ 70 ຫາ 110 ນີ້ ມີແຕ່ 95 ຫຼືວ່າ 99 ສູງສຸດ. ແລ້ວຄວາມດັນນະ ຈາກທີ່ 180 200 ນະ ຍັງເຫຼືອ 119 ກໍມີ 122 23 ອັນນີ້ມັນກໍປົກກະຕິຕາມທີ່ເຮົາກິນອາຫານເນາະ ຖືວ່າປົກກະຕິເລີຍ. ແລ້ວຂ້າພະເຈົ້າປະທັບໃຈຢ່າງໜຶ່ງບັນດາທ່ານ ປະທັບໃຈຢ່າງໜຶ່ງຄືວ່າຕອນບໍ່ທັນໄດ້ກິນ ບໍ່ທັນໄດ້ເມນເທນນະ ຕາຂ້າພະເຈົ້າເບື້ອງຊ້າຍນີ້ນະ ໄດ້ຜ່າຕັດເດ້ ໄປຜ່າຕັດຢູ່ທີ່ຂອນແກ່ນ ເພາະວ່າຂ້າພະເຈົ້າຈະຕັດຫຍ້າຢູ່ບ້ານເນາະ ແລ້ວກໍເຮັດໃຫ້ມີຊິ້ນສ່ວນເຫຼັກມີຫຍັງເຂົ້າຕາ ໄປຜ່າຕັດ ແລ້ວໄດ້ປ່ຽນເລນຕາໃໝ່. ຫຼັງຈາກໄປຢູ່ໂຮງໝໍຂອນແກ່ນຫັ້ນໄດ້ປະມານ 10 ກວ່າວັນ ແລ້ວກໍໄປຜ່າຕັດກ່ອນນັ້ນ ກ່ອນໂຄວິດອີກແລ້ວ. ຫຼັງຈາກແລ້ວໂຄວິດແລ້ວ ຂ້າພະເຈົ້າຈັ່ງໄປຜ່າຕັດເອົາເລນໃສ່ບັດນີ້ນະ. ຫຼັງຈາກເອົາເລນໃສ່ແລ້ວມັນກໍແຈ້ງຢູ່ ແຕ່ຄົນອື່ນຖາມ ຄືທ່ານສາຍທອງກໍເຄີຍຖາມວ່າ ເປັນຈັ່ງໃດອັນຕາອ້າຍແຈ້ງດີບໍ່? ຂ້າພະເຈົ້າກໍເລີຍບໍ່ຢາກເສຍປຽບນະ ໂອ້ ຂ້ອຍແຈ້ງດີເດ້ ປະມານ 70 80 ຄວາມຈິງບໍ່ແມ່ນບັນດາທ່ານ ມີປະມານ 40 50 ເປີເຊັນເທົ່ານັ້ນທີ່ມັນແຈ້ງນະ. ຫຼັງຈາກກີຄີນແລ້ວມາເມນເທນ ທ່ານຮູ້ບໍ່? ຕາທີ່ເບື້ອງທີ່ຂ້າພະເຈົ້າມົວໆເບິ່ງໄດ້ທີ່ 40 45 50 ເປີເຊັນນະ ມັນກັບຄືນມາແຈ້ງໄປແທກນີ້ໄດ້ຢູ່ປະມານ 90 ປາຍເປີເຊັນ. ແລ້ວເບື້ອງທີ່ມັນແຈ້ງໆນະບັນດາທ່ານ ດຽວນີ້ຍັງເຫຼືອແຕ່ 80 ປາຍ ຖືວ່າຍັງຫຼຸດຕົວນີ້ອີກ. ຂ້າພະເຈົ້າຈຶ່ງປະທັບໃຈວ່າ ການທີ່ເມນເທນນະ ມັນບໍ່ແມ່ນຄືຂ້າພະເຈົ້າເປັນເບົາຫວານເນາະ ມັນບໍ່ແມ່ນເປັນຍ້ອນໄປປົວເບົາຫວານ ຄວາມດັນ ຫຼືວ່າກະເພາະລຳໄສ້ ຫຼືວ່າຫອບຫືດອັນອື່ນ ມັນດີໄປຫຼາຍໆຢ່າງນະ. ຂ້າພະເຈົ້າຈົນບໍ່ຢາກເວົ້າ ຢ້ານເຂົາເຈົ້າບໍ່ເຊື່ອນະ. ແຕ່ວ່າດຽວນີ້ຫຼາຍໆຄົນເປັນໝູ່ຄູ່ຂ້າພະເຈົ້ານະ ເພາະວ່າໝູ່ຄູ່ຂ້າພະເຈົ້າລຸ້ນເຂົາເຮັດການ ດຽວນີ້ເຂົາກໍເລີ່ມບຳນານແລ້ວ ເພາະວ່າອາຍຸເຂົ້າຫຼັກຫົກເລີຍເນາະ. ແລ້ວເຂົາເຈົ້າມາເຫັນຂ້າພະເຈົ້ານະ ອ້າວ ເຂົາເຈົ້າໄປເຮັດຫຍັງມາ? ກໍເລີຍແບບຄິດວ່າ ກໍເລີ່ມຕໍ່ໄປນີ້ເຂົາກໍຈະມາເຂົ້າໃຈ ເພາະວ່າການທີ່ເຮົາກິນແລ້ວເຮົາມີການປ່ຽນແປງນະ ເຮົາບໍ່ຈຳເປັນຈະເວົ້າຫຼາຍ ເຂົາຈະເບິ່ງເຮົາ ຕົວຢ່າງເຮົາເລີຍ. ຄືຂ້າພະເຈົ້ານີ້ຄືວ່າດີ ບໍ່ແມ່ນວ່າດີລ້າໆ ມັນດີຮອດ 95 ເປີເຊັນແທ້ໆ. ອັນກໍເຫດຜົນຍ້ອນວ່າຂ້າພະເຈົ້າຄະລຳໄດ້ຕາມທ່ານໂອປາ ຕາມເພິ່ນບອກວ່າ ຖ້າບໍ່ໄດ້ກິນຫຍັງ ບໍ່ໄດ້ກິນເຫຼົ້າກິນເບຍ ອັນນີ້ຕ້ອງໄດ້ຢຸດ. ແລ້ວເວລາກິນເຂົ້ານີ້ ປົກກະຕິຂ້າພະເຈົ້າຈະກິນເຂົ້າເຈົ້ານີ້ນະ ກໍບໍ່ກິນຫຼາຍເນາະ ເທື່ອໜຶ່ງກໍປະມານສາມສີ່ຈານ ຕອນເຊົ້າສາມສີ່ຈານ ສວຍສາມສີ່ຈານ ແລງສາມສີ່ຈານ ມັນແຮ່ງໜັກ ແລ້ວກິນເຂົ້າໜຽວອີກ. ແຕ່ດຽວນີ້ຂ້າພະເຈົ້າຈະຫຼຸດລົງມານະທ່ານ ຫຼຸດລົງປະມານ ຕອນເຊົ້າກໍປະມານຈານໜຶ່ງ ຈານເຕັມໆເນາະ ກໍກິນໄຂ່ ໄຂ່ຕົ້ມ ກໍເປັນໄຂ່ເປັດນີ້ແຫຼະ ຕົ້ມ ແລ້ວກໍກິນຜັກໃສ່ ແລ້ວເຮັດໃຫ້ຂ້າພະເຈົ້າດຽວນີ້ສຸຂະພາບຈະດີຂຶ້ນ. ແລ້ວຜິວຂ້າພະເຈົ້ານີ້ ແຕ່ກ່ອນນີ້ທ່ານເບັງໄຊນີ້ຂາວກວ່າຂ້າພະເຈົ້າເດ້ ເປັນຕາພະຍາຂາວ. ດຽວນີ້ນີ້ຂ້າພະເຈົ້າໄປນັ່ງໃກ້ໆກັນນີ້ ແມ່ນີ້ລູກສາວຈົນທ້ວງ ອ້າວ ອີ່ພໍ່ກໍໜ້າໃສກວ່ານີ້ແມ່. ແລ້ວແມ່ທ່ານເບັງໄຊຍັງເວົ້າວ່າ ເອີ ແນວລາວກິນຜະລິດຕະພັນອັນເມນີເທັກ ຖ້າຂ້າພະເຈົ້າກິນ ຂ້າພະເຈົ້າກໍຊິຂາວຄືກັນ. ແຕ່ຕໍ່ໄປນີ້ຊິໃຫ້ທ່ານເບັງໄຊລອງມາສຳຜັດເບິ່ງເນາະ. ອັນນີ້ຖືວ່າເປັນ ອັນນີ້ຂ້າພະເຈົ້າຖືວ່າເວົ້າ ບໍ່ແມ່ນວ່າເວົ້າແລ້ວມັນດີແທ້ໆ ບັນດາທ່ານ. ຖືວ່າບັນດາທ່ານທີ່ມານັ່ງຟັງ ຫຼືວ່າມີພີ່ນ້ອງ ມີຄົນຮັກຄົນແພງທີ່ເປັນອາການຄືຂ້າພະເຈົ້ານີ້ນະ ໃຫ້ໄປບອກເຂົາເຈົ້າໄວໆ. ທີ່ສຳຄັນບັນດາທ່ານ ສິນຄ້າຈະດີບໍ່ດີ ເຮົາຈຳເປັນຈະບໍ່ເວົ້າຫຼາຍເນາະ ເຮົາມາສຳຜັດເຮົາດີ ຄົນອື່ນເບິ່ງ ມັນ ເຮົາກໍເວົ້າງ່າຍ ເຮັດທຸລະກິດກໍງ່າຍ. ຫຼັງຈາກທີ່ຂ້າພະເຈົ້າອັນດີເນາະ ຖືວ່າດີເກືອບເສັດສັບແລ້ວແຫຼະ. ແລ້ວດຽວນີ້ນ້ຳໜັກຂ້າພະເຈົ້າມັນຂຶ້ນມາໄດ້ບັດນີ້ນະ ນ້ຳໜັກມາຂຶ້ນມາ 67 ຈຸດປາຍ 67 ຈຸດປາຍ ແຕ່ມັນເປັນເນື້ອຊີ້ນເດ້ ມັນບໍ່ແມ່ນເປັນໄຂມັນເດ້. ທ້ອງຂ້າພະເຈົ້າຫັ້ນ ເດີ ອັນກະໂພະແອວຕອນນັ້ນນະ ຕອນກ່ອນຈີຄີນນະ ແມ່ນ 34 35 ດຽວນີ້ຍັງເຫຼືອແຕ່ 30 ບັນດາທ່ານ ເຫຼືອ 30 ຫຼື 31 ປະມານນັ້ນ. ແລ້ວແຂນຂ້າພະເຈົ້ານີ້ນະ ມັນຈະເປັນມັດເປັນກັນ ເພາະວ່າຂ້າພະເຈົ້າກໍຫັດກາຍຕອນເຊົ້າ 30 ນາທີ ຫຼື 40 ນາທີ ຕອນແລງ 30 40 ນາທີ ເຮັດນຳຕະຫຼອດຈົນຮອດມື້ນີ້ເດ້. ແລ້ວຂ້າພະເຈົ້າດຽວນີ້ຄືຂ້າພະເຈົ້າແຂງແຮງດີບັນດາທ່ານ. ອັນເລື່ອງທີ່ບໍ່ໄດ້ ມັນກໍໄດ້ລະຍາມນີ້. ອັນນີ້ຖືວ່າບັນດາທ່ານ ຖືວ່າມີພີ່ມີນ້ອງ ຫຼືວ່າຟັງຢູ່ນີ້ກຳລັງເປັນຄືຂ້າພະເຈົ້ານີ້ ຖືວ່າໃຫ້ເປີດໃຈຕົວເອງ. ເລື່ອງເງິນເລື່ອງຄຳບັນດາທ່ານ ຖ້າສຸຂະພາບເຮົາດີແລ້ວ ເຮົາຍັງຫາໄດ້. ຖ້າວ່າສຸຂະພາບບໍ່ດີນະ ເງິນຄຳເຮົາກໍຫາມາເທົ່າໃດກໍເອົາໄປໃຫ້ໝໍໝົດເລີຍ. ຂ້າພະເຈົ້າປະທັບໃຈວ່າ ໃນໂລກນີ້ກໍຍັງມີອັນຜະລິດຕະພັນດີປານນີ້ເນາະ. ຖືວ່າຂ້າພະເຈົ້າປະທັບໃຈວ່າບໍລິສັດມານີເທັກນີ້ນະ ນອກຈາກສິນຄ້າທີ່ດີ ແຕ່ແລກໆເລີ່ມວ່າຈະປົວຕົວເອງຊື່ໆ ເພາະວ່າອາຍຸກໍສ່ຳນີ້ແລ້ວ ເອົາຫຼານຢູ່ເຮືອນກໍພໍ. ຫຼັງຈາກຂ້າພະເຈົ້າປົວດີແລ້ວ ຄວາມຄິດປ່ຽນປຶບ ມັນບໍ່ແມ່ນແບບນັ້ນລະ ເຮົາຕ້ອງໄປຕໍ່. ທ່ານອັນນາ ໂອປາກໍເວົ້າວ່າ 60 ປີນະ ຫາກະເຄິ່ງຄົນເດ້ ປະມານນັ້ນ. ແລ້ວທີ່ ສຳຄັນທີ່ສຸດ ອັນທີ່ຂ້າພະເຈົ້າດີອົກດີໃຈແທ້ໆ ຄືປະທັບໃຈທີ່ສຸດເລີຍ ຜົມຂ້າພະເຈົ້າທີ່ມັນລ່ວງຫຼາຍໆ ຫົວກຳລັງຈະລ້ານນະ ດຽວນີ້ມາໂປ່ງຄືນນະ. ລ່າສຸດມາພົບທ່ານໂອປ້າ ທ່ານເອເຊຍ ທ່ານໂອປ້າວ່າ ອ້າວ ຜົມຄືວ່າໂປ່ງຂຶ້ນ ໂປ່ງຂຶ້ນຫຼາຍເດ້ນະທ່ານ ໂປ່ງຂຶ້ນແລ້ວມັນກະບໍ່ແມ່ນວ່າມັນຊິບໍ່ຂາວ ມັນກະຂາວຕາມອາຍຸແຫຼະ ແຕ່ມັນກະໂປ່ງຂຶ້ນຫຼາຍ ເຮົາສາມາດຫວີກ່ຽວໄປ ຄືວ່າໄດ້ຜົມຂຶ້ນມາອີກເລີຍ. ຂ້າພະເຈົ້າຈຶ່ງຄິດວ່າ ເຮົາຕ້ອງສຶກສາອີກ ທີ່ 23 ທີ່ 24 ຊະນິດທີ່ຂ້າພະເຈົ້າກິນໄປຫັ້ນນະ ມັນກະມີທຸກຢ່າງ ບາງຢ່າງຕອນກິນນັ້ນມັນກະເປັນລວມເຂົ້າກັນນີ້ ແຕ່ວ່າເຮົາຕ້ອງມາເບິ່ງຄືນມາທ່ານວ່າໂຕໃດເນາະ ເໝາະກັບໂຕໃດ. ຄືຂ້າພະເຈົ້າຄິດວ່າຕານະ ມັນຈະເໝາະກັບ ມັນມີໂອເມກາ 3 ນີ້ເດ້ ຂ້າພະເຈົ້າຄິດວ່າມັນມີໂຕນີ້ຢູ່ດ້ວຍ ເຮັດໃຫ້ຂ້າພະເຈົ້າໄດ້ຕາຮຸ່ງ ລະກະເພາະລຳໄສ້ທີ່ຈະເປັນຕຸ່ມກຽມ ຈະເປັນມະເຮັງ ມັນກະດີ ໄປກວດຄືນມັນກະບໍ່ເຫັນ. ແລ້ວອາມິດານມັນນະທ່ານ ອາມິດານນັ້ນຖືວ່າເດືອນໜຶ່ງ 2 ເດືອນຕ້ອງໄດ້ໄປສັກຢາ ສັກຢາເຂັມໜຶ່ງກະ 3 4-5 ແສນ ໄປສັກເທື່ອໜຶ່ງປະມານ 20 ເຂັມ ແລ້ວມັນກັບມາ ແລ້ວມັນກະດີ ແລ້ວມັນກະເປັນຄືນ. ດຽວນີ້ເຂົ້າເດືອນ ຂ້າພະເຈົ້າກິນນັ້ນເດືອນ ແຖວເດືອນ 3 ເນາະ ເຂົ້າເດືອນ 3 ແລ້ວກະເມນເທນຕໍ່ມາ ດຽວນີ້ເປັນເດືອນ 10 ໃຊ້ເວລາຢູ່ປະມານ 5-6 ເດືອນນີ້ນະ ທຸກຢ່າງທີ່ຂ້າພະເຈົ້າເປັນ ມັນປານປິດຖິ້ມເລີຍ ບັນດາທ່ານ ຍັງເຫຼືອແຕ່ບາງຢ່າງ ບາງຢ່າງທີ່ວ່າມັນບາງຄັ້ງຫັ້ນ ເວລາເຮົາກິນເກີນບໍ ຫຼືວ່າເຮົາຮັດກາຍເກີນ ເຮົາມາແທກຄືນນະ ມັນກະຂຶ້ນໆລົງໆຕາມປົກກະຕິຫັ້ນແຫຼ້ວ ແຕ່ລວມໆແລ້ວຖືວ່າດີ 95 ເປີເຊັນ ສຳລັບຂ້າພະເຈົ້າເອງ ແຕ່ສຳລັບຄົນອື່ນນີ້ ຂ້າພະເຈົ້າກະບໍ່ແນ່ໃຈ ແຕ່ດີ ແຕ່ວ່າສຳຄັນຄົນທີ່ຄະລຳໄດ້ບໍ່ຄະລຳໄດ້ເນາະ ອັນນີ້ຄະລຳວ່າບໍ່ກິນຫຍັງເຮັດຫຍັງ ຖືວ່າຍາກບໍ່ຍາກ ຄືຂ້າພະເຈົ້ານີ້ຖືວ່າແລກທີ່ຮຽນມາ ກະຮຽນເປັນທະຫານ ມັນຕ້ອງມີລະບຽບວິໄນນະ ຂ້າພະເຈົ້າກະເລີຍວ່າມີລະບຽບວິໄນກັບຕົວເອງ ອັນໜຶ່ງ ອັນທີສອງມາ ຂ້າພະເຈົ້າກະມີຫຼານຫາກະ 3 ປີປາຍ ຢາກເຫັນຫຼານຂ້າພະເຈົ້າເຕີບໂຕໃຫຍ່ຂຶ້ນມາເນາະ ແລ້ວຂ້າພະເຈົ້າຈຳເປັນຕ້ອງໄດ້ດູແລຕົວເອງ ແລ້ວເງິນກະສຳຄັນ ສຸຂະພາບກະສຳຄັນ ຂ້າພະເຈົ້າຄິດວ່າແລກໆຕ້ອງເອົາສຸຂະພາບກ່ອນ ຖ້າສຸຂະພາບມາແລ້ວ ເງິນຈະມາ ທຸກຢ່າງຈະໄປ ຂ້າພະເຈົ້າກະເລີຍວ່າ ເດີມໆທີ່ຈະຮັກສາສຸຂະພາບ ດຽວນີ້ຂ້າພະເຈົ້າຕັດສິນໃຈວ່າ ຫຼັງຈາກກິນແລ້ວກະມີລາຍໄດ້ເຂົ້າມາ ຂ້າພະເຈົ້າກະຕັດສິນໃຈເນາະ ເຂົ້າງານເຂົ້າລະບົບ ຂ້າພະເຈົ້າເຊື່ອໝັ້ນຂອງລະບົບຂອງແມນີເທັກ ຖືວ່າຄືບັນດາທ່ານຮູ້ໄປ ເຫັນການຕະຫຼາດບໍ ມີຫຍັງເຮົາມີລະບົບທີ່ດີແລ້ວ ຂ້າພະເຈົ້າກະມາກະຖືວ່າກະປະສິດແຄມເປນໄປທ່ຽວເກົາຫຼີ ດຽວນີ້ກະດີອົກດີໃຈນຳ ກະຊົມເຊີຍບັນດາທ່ານທຸກຄົນ ດີອົກດີໃຈທຸກຄົນທີ່ປະສົບຜົນສຳເລັດເໝືອນກັນ ພົ້ນຜ່ານແຄມເປນບັນດາ ເຮົາຈະໄດ້ໄປເກົາຫຼີນຳກັນ ໄປເຫັນເກົາຫຼີມັນເປັນແບບໃດ ຈະໄປ ເຮົາຈະໄປດ້ວຍກັນ ເຮົາເປັນກຣຸບໜຶ່ງ ຄົນລາວເປັນ 20 ປາຍຄົນເນາະ ຂີ່ຍົນໄປລຳໜຶ່ງ ເກືອບລຳໜຶ່ງເລີຍເນາະ ຖືວ່າຂ້າພະເຈົ້າເວົ້າມານີ້ກະຖືວ່າເລີຍເວລາມາແລ້ວ ຄືຂ້າພະເຈົ້າກະບໍ່ໄດ້ຢຸດຢູ່ເທົ່ານີ້ບັນດາທ່ານເນາະ ເປົ້າໝາຍຂອງຂ້າພະເຈົ້າກະຈະໄປບອກຄົນທີ່ເຮົາຮັກ ຍັງມີໝູ່ ມີຄູ່ ມີອ້າຍ ມີນ້ອງຫຼາຍຄົນ ດຽວນີ້ອ້າຍເຂີຍອີກກະເປັນຄືຂ້າພະເຈົ້ານີ້ ມື້ວານນີ້ກະນ້ອງເຂີຍກະເປັນໝໍເດ້ ນ້ອງເຂີຍເປັນໝໍຜ່າຕັດຢູ່ 150 ຕຽງເດ້ ນ້ອງເຂີຍຂ້າພະເຈົ້າມາກະເລີ່ມສົນໃຈ ເພາະວ່າລາວເຫັນຂ້າພະເຈົ້າຫວ່າງໜຶ່ງຫັ້ນນະ ລາວວ່າຂ້າພະເຈົ້ານີ້ໂຊມແຮງ ບັດມາເຫັນໂຕນີ້ລາວວ່າ ໂອ້ ນ້ອງຊາຍຫຼ້າເຈົ້າຜູ້ຢູ່ຄຳມ່ວນຫັ້ນນະ ນ້ອງຊາຍຫຼ້າເຈົ້ານີ້ເຖົ້າກວ່າເຈົ້າອີກ ດຽວນີ້ຂ້າພະເຈົ້າຖືວ່າລິ້ວລອຍກະບໍ່ມີ ມັນກະໃສຂຶ້ນ ເຮັດໃຫ້ກະປິດກະເປົາຂຶ້ນ ທຸກຢ່າງຂ້າພະເຈົ້າດີຂຶ້ນເນາະ ກະຂອບອົກຂອບໃຈທີ່ວ່າທ່ານບົວວັນເນາະ ເປັນຜູ້ແນະນຳເຂົ້າມາ ແລ້ວກະຂອບອົກຂອບໃຈນຳອາລິເຊຍ ແລ້ວກະທ່ານໂອປ້າ ແລ້ວກະຂອບອົກຂອບໃຈນຳສິນຄ້າແມນີເທັກ ທີ່ວ່າເຮັດໃຫ້ຂ້າພະເຈົ້າກັບຄືນມາເປັນຄົນໃໝ່ ຈາກອາຍຸ 60 ປີ ມັນກະລົງມາອີກຢ່າງປະມານ ດຽວນີ້ຂ້າພະເຈົ້າຖືວ່າທັງໃຈ ທັງກຳລັງ ທັງໝົດ ຂ້າພະເຈົ້າຄິດວ່າຢູ່ປະມານ 30 ກວ່າ ຫາ 40 ນີ້ ເຮັດໃຫ້ຂ້າພະເຈົ້ານີ້ຖືວ່າມີຄວາມຫວັງໃໝ່ອີກ ກະທ້າຍນີ້ກະຖືວ່າອວຍພອນໃຫ້ບັນດາທ່ານທຸກຄົນເນາະ ຄົນໃດທີ່ບໍ່ທັນຂຶ້ນຕຳແໜ່ງ AD ໄດ້ນະ ແຄມເປນໄດ້ ພະຍາຍາມເນາະ ຕິດຕາມ ແລ້ວກະຮຽນຮູ້ ປຶກສາກັບອັບລາຍ ປຶກສາກັບຄົນທີ່ບັນດາທ່ານຊວນມາ ອັນນີ້ຖືວ່າບໍ່ແມ່ນຂ້າພະເຈົ້າຕັ້ງເວົ້າ ຈົດພິມມາເວົ້າ ເອົາຄວາມຈິງມາເວົ້າ ຄັນບໍ່ເຊື່ອກະມື້ໃດມາເຈີກັນ ກະມາສຳຜັດເບິ່ງວ່າ ຈາກຂ້າພະເຈົ້າເມື່ອກ່ອນ ປັດຈຸບັນມັນແຕກຕ່າງກັນ ອັນນີ້ຄືວ່າເວົ້າມານີ້ກະຖືວ່າຂໍອວຍພອນໃຫ້ບັນດາທ່ານທຸກຄົນເນາະ ມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ປະສົບຜົນສຳເລັດຕາມເປົ້າໝາຍທີ່ເຮົາຈະສູ້ຕໍ່ໄປ ເຮົາຈະບໍ່ຢຸດ ເຮົາຈະເປັນຕຳແໜ່ງທີ່ສູງສຸດໃນທຸລະກິດແມນີເທັກ ແລະ ເຮົາຈະໄປທ່ຽວຮອບໂລກດ້ວຍກັນ ມີເປັນພາສີອິນຄຳດ້ວຍກັນ ຂໍຄືນເວທີໃຫ້ແກ່ MC ສຸດຫຼໍ່ເຮົາເນາະ ຂອບໃຈຫຼາຍ ໂອເຄເນາະ ຂໍຂອບໃຈທ່ານ ED ບົວເພັດເນາະ ທີ່ເພິ່ນມາໃຫ້ຂໍ້ມູນໃນມື້ນີ້ ທຸກທ່ານກົດຫົວໃຈໃຫ້ທ່ານບົວເພັດແດ່ເນາະ ຖືວ່າເປັນຂໍ້ມູນທີ່ສຸດຍອດເນາະ ເພາະວ່າຈາກປະສົບການທີ່ເພິ່ນເອງໄດ້ ໃນສ່ວນຂອງເອີ້ນວ່າການໃຊ້ຈີຄລີນ 21 ວັນ ຮ່າງກາຍເພິ່ນປ່ຽນໄປເປັນຄົນລະຄົນເລີຍ ເຊິ່ງບອກໄດ້ເລີຍວ່າປັດຈຸບັນນີ້ສຸຂະພາບເພິ່ນເກືອບວ່າ ຢ່າງທີ່ເພິ່ນເວົ້າມາ ເກືອບ 90 ເປີເຊັນ ເກືອບ 95 ເປີເຊັນ ເກືອບ 100 ເປີເຊັນແລ້ວທຸກທ່ານເນາະ. ເພາະສະນັ້ນ ຂ້າພະເຈົ້າຢາກໃຫ້ທຸກທ່ານລອງສຳຜັດໃນສ່ວນຂອງຜະລິດຕະພັນເບິ່ງ ແລະ ທຸກທ່ານຈະຫຼົງຮັກໃນສ່ວນຂອງໄກ່ແຄນແນ່ນອນເນາະ. ອັນນີ້ກໍຈະເປັນໃນສ່ວນຂອງປະສົບການທ່ານບົວເພັດ ຖືວ່າເປັນອີກໜຶ່ງປະສົບການທີ່ ເຮົາສາມາດໄປຕໍ່ຍອດໃນສ່ວນຂອງການເຮັດທຸລະກິດ ແລະ ການຮັກສາສຸຂະພາບເຮົາໄດ້ ບໍ່ວ່າຈະເປັນຕົວເຮົາເອງ ແລະ ກັບອົງກອນເນາະ. ໂອເຄ ເພາະສະນັ້ນໃນສ່ວນຂອງມື້ນີ້ທຸກທ່ານກໍໄດ້ຮຽນຮູ້ໄປໃນສ່ວນຂອງຫົວຂໍ້ ກໍເປັນອີກຈຸດໜຶ່ງທີ່ເຮົາຈະຕ້ອງໄດ້ໄປສຶກສາຮຽນຮູ້ເພີ່ມເຕີມ ແລະ ຂ້າພະເຈົ້າກໍເຊື່ອວ່າທີ່ທຸກທ່ານມານັ່ງຟັງໃນມື້ນີ້ ທຸກທ່ານກໍຈະໄດ້ຂໍ້ມູນກັບໄປເພື່ອຕໍ່ຍອດ ເພື່ອຮຽນຮູ້ກັບຕົວທ່ານເອງ ແລະ ທີ່ສຳຄັນຄືໄປຕໍ່ກັບອົງກອນຂອງທ່ານຢ່າງມີປະສິດທິພາບເນາະ. ກ່ອນຈະຈົບງານເນາະ ຂ້າພະເຈົ້າຂໍແຈ້ງງານກ່ອນ ເຊິ່ງຈະມີຢູ່ສາມງານດ້ວຍກັນ. ງານທີໜຶ່ງກໍຈະເປັນໃນເລື່ອງຂອງງານ MOM ປະຈຳວັນພຸດຂອງເຮົາ ເຊິ່ງທຸກໆວັນພຸດກໍຈະມີງານ MOM ເປັນງານທີ່ເປີດໂອກາດທາງທຸລະກິດໃຫ້ກັບທຸກທ່ານ ເອົາຕົນເອງເຂົ້າມາ ແລະ ກໍເອົາອົງກອນເຂົ້າມາ ແລະ ທຸລະກິດຂອງທ່ານຈະເຕີບໂຕຫຼາຍຂຶ້ນເນາະ ທຸກໆວັນພຸດ. ແລະ ທີ່ສຳຄັນອີກໜຶ່ງງານກໍຄືໃນສ່ວນຂອງງານ MET 3 ເຊິ່ງປັດຈຸບັນນີ້ເປັນງານທີ່ຂ້ອນຂ້າງວ່າເຂັ້ມຂຸ້ນເລີຍທີດຽວ ເພາະເປັນງານທີ່ຈະພັດທະນາຕົວທ່ານ ບໍ່ວ່າຈະເປັນທັງເລື່ອງຂອງ mindset ແລະ ກໍ skill set. ເອົາງ່າຍໆທ່ານ ມັນເປັນໃນສ່ວນຂອງການຮຽນຮູ້ເພື່ອໄປຕໍ່ຍອດໃນການສ້າງທຸລະກິດຂອງທ່ານໃຫ້ທ່ານເຕີບໂຕ. ເພາະສະນັ້ນ ພະຍາຍາມເອົາຕົວເອງເຂົ້າໄປຮຽນຮູ້. ມື້ນີ້ໃຫ້ທຸກທ່ານໄປໃນສ່ວນຂອງວ່າໄປລົງທະບຽນຜ່ານກຸ່ມ ໃນສ່ວນຂອງກຸ່ມ EMAC. ຖ້າທ່ານໃດລົງທະບຽນແລ້ວ ໃຫ້ທ່ານໄປສະແກນ QR code ເຂົ້າກຸ່ມ MET 3 EMAC ກຸ່ມຂອງເຮົາ. ຢາກໃຫ້ທຸກທ່ານເນາະ ໄປແຈ້ງກັບອົງກອນຂອງທ່ານ ເພື່ອວ່າໃຫ້ເຂົາຮຽນຮູ້ຫຼາຍໆນຳກັນ ແລະ ທຸລະກິດຂອງທ່ານກໍຈະເຕີບໂຕ. ແລະ ອີກຢ່າງໜຶ່ງເນາະ ທີ່ຂ້າພະເຈົ້າຢາກຈະຝາກ ກໍຄືໃນສ່ວນຂອງເອີ້ນວ່າ ສຸດທ້າຍແລ້ວຄົນເຮົານະກໍຕ້ອງການຄວາມສຳເລັດ. ເພາະສະນັ້ນ ໃນສ່ວນຂອງການທີ່ຈະເຮັດໃຫ້ເຮົາເຕີບໂຕໄດ້ ຫ້ອງປະຊຸມມັນກໍເປັນຈຸດໜຶ່ງທີ່ຈະເຮັດໃຫ້ເຮົາໄດ້ຄວາມຮູ້. ສ່ວນວ່າພາກສະໜາມເປັນໂຕທີ່ທ່ານໄປຕໍ່ຍອດຈາກຫ້ອງປະຊຸມ. ແຕ່ວ່າການເຂົ້າຫ້ອງປະຊຸມນີ້ ສິ່ງທີ່ຂ້າພະເຈົ້າຢາກຈະບອກທຸກທ່ານກໍຄື ໃຫ້ທຸກທ່ານກຽມໝິກ ກຽມສໍ ກຽມປຶ້ມ ເພື່ອມາເອົາຄວາມຮູ້. ແລະ ອັນທີສອງ ຄືໃຫ້ທຸກທ່ານແຕ່ງກາຍໃຫ້ສຸພາບທີ່ສຸດ ແລະ ທີ່ສຳຄັນຄືໃຫ້ແຕ່ງໂຕເປັນລະບຽບຮຽບຮ້ອຍ ຜົມເຜົ້າໃຫ້ເກົ້າລະບຽບ ໃຫ້ງາມທີ່ສຸດເນາະທຸກທ່ານ. ແລະ ຢູ່ໃນຫ້ອງປະຊຸມຫ້າມເຫງົານອນ ຫຼືວ່າມີທ່ານໃດນອນບໍ່ໃນຫ້ອງປະຊຸມນີ້? ໜ້າຈະບໍ່ມີເນາະ. ເພາະສະນັ້ນໃຫ້ທຸກທ່ານກໍຄືຕັ້ງອົກຕັ້ງໃຈໃນເລື່ອງຂອງການຮຽນຮູ້. ແລະ ອັນທີສາມກໍຄືຕັ້ງໃຈຟັງ ແລະ ເກັບກຳຂໍ້ມູນໃຫ້ຫຼາຍທີ່ສຸດ. ເພາະຫຍັງ? ເພາະວ່າເຮົາມີໂອກາດບໍ່ຫຼາຍນະທ່ານ ທີ່ຈະມາເອົາຄວາມຮູ້ແບບນີ້ ເພື່ອໄປຕໍ່ຍອດໃນສ່ວນຂອງການສ້າງທຸລະກິດ ແລະ ທີ່ສຳຄັນຄືນັກວິທະຍາກອນແຕ່ລະຄົນທີ່ຕຽມຂໍ້ມູນມາ ກະຕຽມມາໃຫ້ທຸກທ່ານໄດ້ເຕັມທີ່ເນາະ. ເພາະສະນັ້ນ ໜ້າທີ່ຂອງເຮົາກໍຕ້ອງເກັບກຳຂໍ້ມູນເອົາໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ຢ່າລືມວ່າ ຖ້າຄວາມຮູ້ຫຼາຍ ບັນຫາໜ້ອຍ, ຖ້າຄວາມຮູ້ໜ້ອຍ ບັນຫາຫຼາຍ. ໂອເຄບໍ່ທຸກທ່ານເນາະ? ຖ້າໂອເຄ ກ່ອນຈົບງານ ດຽວເຮົາຈະມາຖ່າຍຮູບເນາະ. ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ອີດີໃຈ ເນາະ ເປັນຄົນແຄບເຈີ. ໂອເຄເນາະ ຂອບໃຈທຸກທ່ານ. ດຽວເຮົາພົບກັນໃນສ່ວນຂອງວັນພຸດໜ້າເນາະ. ຂໍຂອບໃຈທຸກທ່ານ.